ສຳໂມທະນີຍະຄາຖາຈັກເລັກນ້ອຍ. ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາ, ສະຫຼະເຂົ້ານ້ຳຊ້ຳປາມາຖວາຍແກ່ພະເຈົ້າພະສົງ ໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ສຸຈິງ ປະນີຕັງ ກາເລນະ ກັບປິຍັງ ປານະໂພຊະນັງ ອະພິນຫັງ ດະດາຕິ ທານານິ ສຸເຂດເຕສຸ ບຣຳມະຈາຣິສຸ. ເນວະວິປະຕິສາລິຍັງ ຈະ ຈິດຕະວາ ອາມິສັງ ບາຮຸງ ເອວັງ ທິນນານິ ທານານິ ວັນຍະຢັນຕິ ວິປັດສິໂນ. ເອວັງ ຈະ ຈິດຕະວາ ເມທາວີ ສັດໂທ ມຸດເຕນະ ເຈຕະສາ ອະພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ພຸດທະພົດບົດນີ້ ພະຜູ້ມີພະພາກເຈົ້າໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ. ກ່ອນອື່ນໝົດ, ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ກະຂໍອະນຸໂມທະນາບຸນນຳຍາດຕິທຳ ໝົດສູ່ຜູ້ສູ່ຄົນ ທີ່ໄດ້ເດີນທາງມາຮ່ວມກັນຖວາຍພັດຕາຫານແກ່ຄະນະສົງໝູ່ໃຫຍ່ທີ່ເດີນຈາລິກມາສູ່ສະຖານທີ່ນີ້. ມື້ນີ້ກະເປັນເຈົ້າພາບຫຼັກ ກະຄະນະທີມງານຂອງແມ່ອອກນ້ອຍ ຮ້ານອາຫານຕາມສັ່ງ ຢູ່ທີ່ນະຄອນຫຼວງວຽງຈັນເນາະ. ຄວາມຈິງແລ້ວນີ້ ເພິ່ນກໍແມ່ນເຈົ້າເກົ່າເນາະ, ໄປໃສກໍຕ້ອງມີນ້ອຍຮ້ານອາຫານຕາມສັ່ງ ຕາມຄະນະຄູບາອາຈານ ແລະກໍຍາດຕິທຳທາງທ່າແຂກ ທາງໜອງບົກ ນາຄຳ ສະຖານທີ່ຕ່າງໆ ກະມາຮ່ວມກັນຖວາຍ ປະກອບສ່ວນຮ່ວມກັນ ກະເປັນສິ່ງທີ່ໜ້າອະນຸໂມທະນາ ສຳລັບຍາດໂຍມຜູ້ມີສັດທາ. ເມື່ອມີສັດທາແລ້ວກະເຂົ້າໄປຫາ ເຂົ້າໄປນັ່ງໃກ້ເປັນຕົ້ນ. ຄວາມຮູ້ຄວາມເຂົ້າໃຈວ່າອັນໃດເປັນກຸສົນ ອັນໃດເປັນອະກຸສົນ ມັນກະມີ. ເມື່ອຮູ້ແລ້ວກະລະຖິ້ມສິ່ງທີ່ເປັນອະກຸສົນ, ສະມາທານປະພຶດໃນສິ່ງທີ່ເປັນກຸສົນ, ເຂົາກະຈະໄດ້ປະໂຫຍດອັນເປັນກຸສົນນັ້ນໄປ. ສະນັ້ນມື້ນີ້ເນາະ ພວກເຮົາກະນຳອາຫານຫວານຄາວມາແລ້ວ. ອາດຕະມາເວົ້າໃຫ້ຟັງມື້ວານນີ້ແລ້ວວ່າ ອາຫານຫວານຄາວບໍ່ແມ່ນທານ, ແຕ່ເຈດຕະນາໃນການສະຫຼະຄືທານ. ອາຫານດີປານໃດກໍຕາມ, ຖ້າຫາກເຈດຕະນາບໍ່ດີ, ອານິສົງໜ້ອຍ. ເຖິງອາຫານບໍ່ດີປານໃດ, ແຕ່ເຈດຕະນາດີໆ, ອານິສົງຫຼາຍ. ອາຫານກໍບໍ່ດີ, ເຈດຕະນາກໍບໍ່ດີ. ທັງອາຫານທັງເຈດຕະນາບໍ່ດີ, ໃຈມັນບໍ່ດີ, ໃຈເສຍຫາຍ, ກຸສົນກໍໜ້ອຍ. ແຕ່ຖ້າຫາກວ່າຂອງທານເຮົາດີແລ້ວ, ອາຫານຫວານຄາວດີແລ້ວ, ເຈດຕະນາກໍດີອີກ, ອານິສົງກະນັບຂະໜາບໍ່ໄດ້. ໃຈເຮົາຈຶ່ງສຳຄັນທີ່ສຸດ. ໃຈສຳຄັນ, ເພາະທານຄືເຈດຕະນາໃນການສະຫຼະ. ແຕ່ກໍມີບໍ່ໜ້ອຍຍາດໂຍມ ທີ່ບຸກຄົນໄດ້ຂອງດີແລ້ວໃຈຈຶ່ງປານີດ. ພະສຳມາສຳພຸດທະເຈົ້າຈຶ່ງໄດ້ສະແດງພະສູດສູດໜຶ່ງເອົາໄວ້ ໃນຄຳພີອັງຄຸດຕະລະນິກາຍ ອັດຖະກະນິບາດ ທີ່ອາດຕະມາ ສວດຄາຖາໃຫ້ຟັງມື້ກີ້ນີ້. ກ່ອນທີ່ພະຜູ້ມີພະພາກເຈົ້າຈະໄດ້ຕັດຄາຖານັ້ນ, ພະອົງຕັດກັບພິກຂຸທັງຫຼາຍແບບນີ້ວ່າ, ພິກຂຸທັງຫຼາຍ, ສັບປຸລິສະທານ, ທານຂອງສັດບຸລຸດ ປະກອບດ້ວຍແປດປະການນີ້. ພວກເຮົາຮູ້ຈັກສັດບຸລຸດບໍ່? ພວກເຮົາມັກເວົ້າກັນວ່າສັດຕະບຸລຸດ ແມ່ນບໍ່? ສັດຕະນີ້ແປວ່າຫຍັງ ແມ່ໂນລາ? ສັດເນາະ. ທານຂອງສັດບໍ່ນີ້ ສັດຕະ? ສັດຕະບຸລຸດ, ບຸລຸດຜູ້ເປັນສັດວ່າຊີ້ບໍ? ບໍ່ແມ່ນເດີ້. ພາສາບາລີກໍສັບປຸລິໂສ, ສັບປຸລິໂສ ແປວ່າສັດບຸລຸດ. ຄວນອ່ານເປັນສັດບຸລຸດ, ບໍ່ຄວນອ່ານເປັນສັດຕະເດີ້. ສັດບຸລຸດໝາຍເຖິງຜູ້ມີປັນຍາ, ຜູ້ສະຫງົບ, ຜູ້ສະຫງ່ຽມ, ຜູ້ມີຄວາມຮູ້. ທານຂອງນັກປາດບັນດິດນີ້ ເຂົາໃຫ້ກັນແນວໃດ? ມື້ນີ້ເຮົາຈະມາກວດສອບຕົວເອງ. ມີຜູ້ໃດໄດ້ມາໃຫ້ທານມື້ນີ້? ມີຢູ່ບໍ່ຜູ້ມານັ່ງຊື່ໆ? ບໍ່ມີເນາະ. ຜູ້ໃດກໍມາໃຫ້ທານໝົດ, ແຕ່ເຮົາຈະມາກວດສອບວ່າທານຂອງເຮົາເປັນທານຂອງສັດບຸລຸດບໍ່? ພະພຸດທະເຈົ້າກໍເລີຍຕັດວ່າ, ພິກຂຸທັງຫຼາຍ, ທານຂອງສັດບຸລຸດປະກອບດ້ວຍອົງປະກອບແປດປະການນີ້. ສັດບຸລຸດໃຫ້ທານແປດປະການນີ້. ແປດປະການເປັນຈັ່ງໃດ ພິກຂຸທັງຫຼາຍ? ໜຶ່ງ, ສັດບຸລຸດໃຫ້ຂອງສະອາດ. ຈື່ໄດ໋. ຄັນບໍ່ຈື່ເຮັດຈັ່ງໃດ? ຈົດເນາະ. ສອງ, ໃຫ້ຂອງປານີດ. ສາມ, ໃຫ້ຂອງຕາມການ. ໃຫ້ຕາມການພ້ອມເດ້. ສີ່, ໃຫ້ຂອງສົມຄວນ. ຫ້າ, ເລືອກແລ້ວຈຶ່ງໃຫ້. ຫົກ, ໃຫ້ເນືອງໆ. ເຈັດ, ກຳລັງໃຫ້ໃຈດີ, ໃຈຜ່ອງໃສ. ແປດ, ໃຫ້ໄປແລ້ວເກີດຄວາມປື້ມປີຕິໃຈ. ນີ້ແຫຼະ ພິກຂຸທັງຫຼາຍ, ສັດບຸລຸດໃຫ້ທານແປດປະການນີ້. ຄັນຜູ້ໃດກໍຕາມໃຫ້ທານແປດປະການນີ້, ຜູ້ນັ້ນເອີ້ນວ່າໃຫ້ທານແບບສັດບຸລຸດ, ແບບຄົນມີປັນຍາ. ແມ່ໂນລາລອງທວນໃຫ້ຟັງເບິ່ງດູ ແປດຢ່າງມີຫຍັງແດ່? ແມ່ໂນລາກໍຕ້ອງບອກວ່າ ໃຫ້ຂອງສະອາດເປັນຕົ້ນ. ຄັກບໍ່? ທວນໃໝ່ເດີ້. ສະອາດ, ປານີດ, ຕາມການ, ອີ່ຫຍັງ? ສົມຄວນ, ເລືອກໃຫ້, ໃຫ້ເນືອງໆ, ກຳລັງໃຫ້ໃຈຜ່ອງໃສໃຈດີ, ໃຫ້ໄປແລ້ວປື້ມປີຕິໃຈ. ແມ່ສວນພອນຈື່ບໍ່? ເອົາອີກບາດໜຶ່ງເດີ້. ສະອາດ, ປານີດ, ຕາມການ, ສົມຄວນ, ເລືອກໃຫ້, ໃຫ້ເນືອງໆ, ກຳລັງໃຫ້ໃຈຜ່ອງໃສ, ໃຫ້ໄປແລ້ວປື້ມປີຕິໃຈ. ນີ້ເອີ້ນວ່າທານຂອງສັດບຸລຸດ. ທີນີ້ຄຳວ່າໃຫ້ຂອງສະອາດນີ້ເປັນແນວໃດ? ຂອງສະອາດນີ້ ເປັນຫຍັງເຮົາຄືບໍ່ວາງໄວ້ກາງຂີ້ດິນ? ອາຫານພວກເຮົານີ້ຄືຕ້ອງຕັ້ງຂຶ້ນເທິງໂຕະຢ່າງດີ, ຢ້ານຂີ້ຝຸ່ນຖືກ ແລະມັນບໍ່ສະອາດແມ່ນບໍ່? ບໍ່ສະອາດ. ຜູ້ເຖົ້າຜູ້ແກ່ເຄີຍສອນເຮົາບໍ່ວ່າ ຢ່າໃຫ້ຜົມຫຼົ່ນໃສ່ອາຫານເດີ້? ເຄີຍສອນບໍ່? ເປັນຫຍັງ? ເພາະມັນຫຼົ່ນເຂົ້າໄປແລ້ວມັນບໍ່ສະອາດ. ສັດບຸລຸດຈຶ່ງໃຫ້ຂອງທານທີ່ສະອາດເນາະ, ເຮັດສະອາດສະອ້ານ ເວລາເຂົາຈະໃຫ້ທານນີ້ນະ. ສອງເດ້ລະ ໃຫ້ຂອງປານີດ. ຄຳວ່າຂອງປານີດຄືຫຍັງ? ຂອງປານີດກໍຄືຂອງດີ. ຂອງດີນີ້ແຫຼະເອີ້ນວ່າຂອງປານີດເນາະ. ຄຳວ່າປານີດນີ້ບໍ່ໄດ້ໝາຍຄວາມວ່າຕ້ອງເພີເຟັກທຸກຢ່າງເລີຍ ກໍບໍ່ແມ່ນຈັ່ງຊັ້ນ. ຂອງທີ່ຂ້ອຍໄດ້ດີທີ່ສຸດແລ້ວໃນຕອນນີ້ ກໍເອີ້ນວ່າຂອງປານີດ. ຕູ້ພວກເຮົາ ມື້ໜ້າເຮົາເອົາໂຕມີຫົວອັນນີ້ນະ ເຂົ້າມາໄວ້ໃກ້ໆໄມ ເຈົ້າໜ້າທີ່ຈັ່ງຄ່ອຍຊິອັນນັ້ນ. ຕອນນີ້ບໍ່ທັນແລ້ວຕິ ຕອນນີ້ ເນາະ. ຊິຮອດເດືອນແລ້ວຍັງບໍ່ເຂົ້າໃຈໄມຢູ່ນີ້. ເຂົ້າໃຈແລ້ວກໍເມື່ອກີ້ນີ້ ຂອງປະລະນີດເນາະ. ສະແດງຂອງປະລະນີດກໍຄືຂອງດີ ຂອງປະນີດຄືຂອງດີ. ບາງຄົນນີ້ນະ ໄດ້ຂອງທີ່ມັນດີທີ່ສຸດແລ້ວໃນຂະນະນັ້ນນະ ນັ້ນກໍເອີ້ນວ່າຂອງປະລະນີດໄດ້. ບາງບ່ອນມັນບໍ່ຄ່ອຍມີຂອງແມ່ນບໍ່? ລອງໄປພູເຂົາຄວາຍເບິ່ງເນາະ. ໄດ້ອັນໝາກກອຍນະ ປະລະນີດແລ້ວແມ່ນບໍ່ລະ? ເສຍເງິນນີ້ລາວມັກໄປຫາກອຍ ເອົາກອຍໄປແຊ່ນ້ຳ. ໄອ້ພວກຍາຄູນີ້ເພິ່ນກໍໄປຫຼາມກອຍບາດນີ້ ຫຼາມກອຍແລ້ວກໍກິນ ກິນແລ້ວກໍນອນເລື້ອຍ ເມົາກອຍ. ກອຍນີ້ມັນບໍ່ຕ້ອງເຮັດແບບນັ້ນ ເຂົາຕ້ອງແຊ່ແລ້ວລ້າງນ້ຳ ແຊ່ແລ້ວລ້າງນ້ຳແມ່ນບໍ່? ອັນນີ້ຕົວເອງເອົາໄປຫຼາມ ມັນກໍຂ້ອນເຂົ້າມາໝົດແລ້ວ ອັນຂອງເມົາໆ ເນາະ. ເຫັນຕາເຫັດຕາລອຍນອນເລືອຢູ່ ໂອ້ ເຫັນບໍ່ນີ້? ແຕ່ວ່າປະລະນີດບໍ່? ປະລະນີດ. ຕອນນັ້ນມັນປະລະນີດແລ້ວເນາະ. ແຕ່ຄັນມາທຽບກັບອາຫານປັດຈຸບັນຢູ່ບ້ານເຮົານີ້ ອັນກອຍ ມັນກໍບໍ່ທໍ່ອາຫານທີ່ມັນດີກວ່າແມ່ນບໍ່? ສະນັ້ນຄຳວ່າຂອງປະລະນີດຄືຂອງດີທີ່ສຸດໃນຂະນະນັ້ນແຫຼະ ເອີ້ນວ່າຂອງປະລະນີດ. ສາມເດ້ ໃຫ້ຂອງຕາມການ ຕາມເວລາທີ່ເໝາະສົມ. ຄັນຫາກມາໃນພະສູດເພິ່ນບອກວ່າ ໃຫ້ທານແກ່ຄົນຜູ້ກຳລັງມາເຖິງ ແກ່ແຂກ ເອີ້ນວ່າໃຫ້ຕາມການເໝາະສົມ. ສອງ ໃຫ້ແກ່ຜູ້ຕຽມຈະເດີນທາງ ກໍຊື່ວ່າໃຫ້ຂອງຕາມການຄືກັນ. ສາມ ໃຫ້ໃນເວລາເຂົ້າຍາກໝາກແພງ ກໍຊື່ວ່າໃຫ້ຕາມການ. ຊ່ວງໂຄວິດເນາະ ອາຫານອຶດໆ ແມ່ນບໍ່? ມາມ່າຈາກແກັດລະ 20,000 ຂຶ້ນໄປ 80,000 ກໍມີແມ່ນບໍ່? ໃຫ້ຕອນນັ້ນແຫຼະ ເອີ້ນວ່າໃຫ້ຕາມການ. ໃຫ້ແກ່ຄົນປ່ວຍໄຂ້ ຫຼື ໃຫ້ເຂົ້າໃໝ່ໝາກໄມ້ໃໝ່ ເອີ້ນວ່າໃຫ້ຕາມການ. ອີກຢ່າງໜຶ່ງ ເວລາເຊົ້າຄວນຖວາຍຫຍັງແກ່ພະສົງອົງຄະເຈົ້າ? ຖວາຍສິ່ງນັ້ນ ເອີ້ນວ່າຕາມການ. ຖວາຍເຂົ້ານ້ຳຊ້ຳປາເນາະ ບໍ່ແມ່ນຕອນແລງແລ້ວເອົາຕົ້ມໄກ່ ເອົາສຸກີ້ເຂົ້າໄປຫາຍາຄູ ຕາມການບໍ່ນີ້? ຮະ? ຕາມການຫິວອັນນີ້ ບໍ່ແມ່ນຕາມການທີ່ເໝາະສົມ ແມ່ນບໍ່? ຄຳວ່າຕາມການກໍຄືໃຫ້ໃນເວລາເຊົ້ານັ້ນແຫຼະ ເຂົ້ານ້ຳຊ້ຳປາ. ຊ່ວງບ່າຍເດ້ ໂອ້ ນ້ຳປານະ ເພສັດ. ກາງຄືນກໍດອກໄມ້ຂອງຫອມເປັນຕົ້ນແຫຼະ ໄປຖວາຍໄປນະ ເອີ້ນວ່າຕາມການ. ຫຼືວ່າຕອນນີ້ໃນວັດວາອາຮາມເພິ່ນຂາດແຄນຈີວອນ ກໍເອົາຈີວອນໄປ. ເພິ່ນຂາດແຄນອາຫານບິນທະບາດ ເອົາບິນທະບາດໄປ. ເພິ່ນຂາດແຄນເພສັດປັດໄຈ ເອົາເພສັດປັດໄຈໄປ. ອັນນີ້ກໍຊື່ວ່າໃຫ້ທານຕາມການ. ບັນດິດໃຫ້ທານແບບນີ້. ຢູ່ໜອງບົກມີປະເພນີອັນຖວາຍທຽນເຂົ້າພັນສາບໍ່? ມີຢູ່ບໍ່? ຜ້າຈຳນຳພັນສາເດ້ ຜ້ານ້ຳຝົນ. ຍາຄູຈັກອົງຢູ່ວັດ? ຫ້າອົງ. ຜ້າຈຳນຳພັນສາ 100 ຜືນ. ອາຫານອົດບໍ່ອົດນີ້ ອາຫານຈົນຊິບໍ່ມີສັນ. ບໍ່ຍອມໃຫ້. ຂ້ອຍຊິໃຫ້ຜ້າອາບນ້ຳຝົນ ເພິ່ນວ່າ. ຂ້ອຍຊິໃຫ້ທຽນພັນສາ. ໂອ້ຍ ພວກແມ່ອອກກໍໄດ້ ບໍ່ຢາກວ່າແມ່ອອກປຶກເດີ. ເວົ້າວ່າບໍ່ສະຫຼາດໃນການເນາະ ບໍ່ສະຫຼາດໃນການໃນເວລາເໝາະສົມ. ໂອ້ ຫຼາຍເລີຍເດ້ ເພິ່ນໃຫ້ຫຼາຍແລ້ວ ເຮົາກໍໃຫ້ຂອງທີ່ເພິ່ນຈຳເປັນພຸ້ນນາ ດຽວນີ້ນະ ເນາະ. ເວົ້າພື້ນເຂົ້າປະດັບດິນໄດ້ບໍ່ນີ້ນະ? ມີຢູ່ ອັນຜູ້ນັ່ງທາງໜ້ານີ້ມີຢູ່ບໍ່ ອັນເຄີຍເຮັດເຂົ້າປະດັບດິນຫັ້ນນະ? ຮະ ໂຍມແມ່? ມີພະສີ່ອົງຢູ່ວັດ ບ້ານນັ້ນມີຢູ່ 500 ຫຼັງຄາເຮືອນ ພາເຂົ້າ 500 ພາ ແມ່ນບໍ່? ຕື່ນມາອອກໃໝ່ຄ່ຳໜຶ່ງ ຍາຄູຈ້ຳແຈ່ວ ອັນມື້ດັບ 14 ເບິ່ງຫັ້ນນະ 500 ພາມັນຊິກິນແນວໃດເບິດ? ອັນພາໜຶ່ງມັນກໍບໍ່ເບິດແລ້ວແມ່ນບໍ່? ບາດມື້ອອກໃໝ່ຄ່ຳໜຶ່ງມາ ຫຼັງມື້ກຳມາ ພະຈ້ຳແຈ່ວບັດນີ້. ໂອ້ຍ ກໍຕອນນີ້ແມ້ຄວນໃຫ້ອະ ຕອນນີ້ ຕອນມື້ຄ່ຳໜຶ່ງນີ້ນະ ບໍ່ແມ່ນໃຫ້ມື້ກຳແລ້ວໄດ້ບຸນຫຼາຍ ບໍ່ແມ່ນ. ເຄີຍໄດ້ຍິນບໍ່ ແມ່ໂນລາ ຈົວຕັ້ມເທດໃຫ້ຟັງ? ຮະ? ຈົວຕັ້ມເທດວ່າຈັ່ງໃດ? ບຸນທ່ານສ້າງບໍ່ມີເລີກຄະລຳວັນ ບໍ່ມີສິນອຸໂບສົດ ຫຼືວ່າວັນສິນນ້ອຍ ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງ ວັນສິນບາດຕົງລົ້ນ ຕ່າງມື້ບາດບໍ່ເຕັມຊັ້ນບໍ ເພິ່ນວ່າ. ເອົາບາດໄປຕົງເອົານ້ຳນີ້ ໄປຕົງເອົາວັນສິນມັນຈັ່ງເຕັມຫວາ ຫຼືວ່າວັນອື່ນກໍເຕັມຄືກັນ? ຮະ? ເຕັມຄືກັນເນາະ. ໄປວັນສິນເອົາບາດໄປຕົງເອົານ້ຳມັນກໍເຕັມ ໄປວັນທຳມະດາເອົາບາດໄປຕົງເອົານ້ຳມັນກໍເຕັມແມ່ນບໍ່? ວັນສິນບາດຕົງລົ້ນ ເພິ່ນວ່າ ຕ່າງມື້ບາດບໍ່ເຕັມຊັ້ນບໍ? ຄືກັນຫັ້ນແຫຼະ ມື້ດັບວັນສິນເຮັດບຸນກະໄດ້ບຸນ ເຮັດທານກະໄດ້ທານ ມື້ທຳມະດາເຮັດບຸນເຮັດທານກະໄດ້ບຸນໄດ້ທານນັ້ນແຫຼະ ມັນບໍ່ໄດ້ກ່ຽວກັບມື້ກັບເວັນຫຍັງ ແມ່ນບໍ່? ຄັນຊັ້ນເດີ ພວກເຂົາກໍຈະເລືອກແຕ່ມື້ດັບ 14 ຫັ້ນຫຼາຍ ເພື່ອມື້ແຮມ ມື້ອອກໃໝ່ຄ່ຳໜຶ່ງເດ້ ຢ່າໃຫ້ຍາຄູຫິວມື້ນັ້ນນະ. ອັນນີ້ເອີ້ນວ່າ ເຮົາຮູ້ການແຕ່ບໍ່ຮູ້ການ ເຮົາຮູ້ເວລາທີ່ຈະເຮັດແລ້ວແຫຼະ ແຕ່ເຮົາບໍ່ໄດ້ຄິດວ່າ ໂອ້ ມື້ໃໝ່ມານີ້ ມັນຄວນເຮັດກ່ອນນີ້ເດ້ນີ້ ເພາະມື້ນີ້ຄົນເຮັດຫຼາຍ ອາຫານເຫຼືອແນ່ນອນ. ພຸ້ນ ມື້ຄ່ຳໜຶ່ງບໍ່ມີຄົນເຮັດ ເຮົາກໍເລືອກເຮັດມື້ນັ້ນ ເອີ້ນວ່າເຮົາຮູ້ການທີ່ເໝາະສົມເນາະ. ບໍ່ໄດ້ຕຳໜິອີ່ຫຍັງໃດ ຢ່າບອກວ່າ ອາຈານແຊມຕຳໜິບໍ ບໍ່ໄດ້ຕຳໜິ ດີແລ້ວ ໃຫ້ທານນະດີ ປະເສີດແລ້ວ. ແຕ່ຫາກວ່າເປັນນັກປາດບັນດິດຍິ່ງກວ່າຫັ້ນກໍຄື ເພື່ອມື້ຄ່ຳໜຶ່ງແດ່ເດີ ອັນນີ້ເອີ້ນວ່າໃຫ້ທານຖືກການ. ຂໍ້ທີສີ່ແມ່ນຫຍັງ? ໃຫ້ຂອງສົມຄວນ. ເຫຼົ້ານີ້ສົມຄວນກັບພະບໍ່? ພໍ່ແມ່ອອກວ່າ ຮະ? ເອົາ ຄືມັກເອົາເຫຼົ້າໃສ່ອັນພາເຂົ້າຈັ່ງຊັ້ນນະ? ຈັ່ງໃດຍາຄູກໍຟ້ອນລຳວົງກັນແນວນັ້ນ ເມົາຈັ່ງຊັ້ນນະເນາະ. ຄັນຊັ້ນເຫຼົ້າບໍ່ເໝາະສົມນະ. ຢາສູບເດ້ ເໝາະສົມກັບພະສົງອົງຄະເຈົ້າບໍ່? ຄັນຊັ້ນເຮົາກໍບໍ່ໃຫ້. ສັດບຸລຸດໃຫ້ຂອງທີ່ເໝາະສົມ. ຂອງດິບເດ້ ເໝາະສົມກັບພະບໍ່? ຊີ້ນດິບ ປາດິບ ບໍ່. ພະຮັບຂອງດິບເປັນອາບັດ ສັນຂອງດິບເປັນອາບັດ. ໂອ້ຍ ເວົ້າພື້ນໜ້ອຍໜຶ່ງໄດ້ບໍ່ນີ້ນະ? ເວົ້າພື້ນມື້ວານນີ້ດອກ ບໍ່ເວົ້າພື້ນດົນດອກ. ຕັກຕຳບັກຫຸ່ງມາ ໂອ້ຍ ຄຳທີໜຶ່ງກໍບັກແຊບໆ ຄຳທີສອງກໍຍັງແຊບ ຄຳທີສາມກໍຄຸຍຄຳບັກໃຫຍ່. ຫາງປາສ້ອຍ ປາແດກດິບ ໄດ້ຕັກຖິ້ມທັນທີເລີຍ ແມ່ອອກ ມັນສັນບໍ່ໄດ້ ເປັນອາບັດພ້ອມ. ສັນຂອງດິບເປັນອາບັດ. ຄັນຊັ້ນແມ່ອອກຕຳບັກຫຸ່ງມາຖວາຍພະ ຄວນເປັນປາແດກສຸກ ກະປິກໍຄວນຕົ້ມສາກ່ອນ ຄວນລວກສາກ່ອນ ຄວນໜຶ້ງສາກ່ອນ ຊີ້ນະ. ຄັນຊິໃສ່ກະປິ ພະສັນພະເປັນອາບັດເດ້. ກະແຊບຫັ້ນແຫຼະ ອັນສັນເນາະ. ກໍຄືສະໄໝແຕ່ກ່ອນກໍສີກຕ່ອນປາແດກ ມັນກໍແຮງແຊບແມ່ນບໍ່? ແຕ່ວ່າເປັນພະແລ້ວມັນເຮັດບໍ່ໄດ້. ຄຳທີໜຶ່ງກໍ ໂອ້ ເຂົ້າທ່າ ຜູ້ໃດຕຳຫຸ່ງເນາະ ຄືວ່າສົ້ມໆຄັກແທ້. ຖາມຫາເຈົ້າຂອງພຸ້ນໃດ. ຄຳທີສອງໄປກໍຍັງຄັກຢູ່. ຄຳທີສາມ ຕ່ອນປາແດກດິບ. ວ່າຊັ້ນເດີ ພະນີ້ສັນບໍ່ໄດ້ຍາດໂຍມ. ເຮົາກໍຕ້ອງເລືອກຂອງທີ່ເໝາະສົມກັບພະຫັ້ນນະ ຂອງທີ່ເໝາະສົມກັບພະເນາະ. ເມື່ອໃຫ້ຂອງທີ່ເໝາະສົມກັບພະ ກໍຊື່ວ່າເຮົາເປັນສັດບຸລຸດ ເປັນສັດບຸລຸດແລ້ວ. ມີຫຼາຍອັນເດ້ທີ່ບໍ່ເໝາະສົມກັບພະນີ້ ຄັນເວົ້າໄປກໍຢ້ານໝູ່ຄຽດ ບໍ່ເວົ້າແລ້ວເນາະ. ຜູ້ຈອບຄຽດກໍມີໃດ໋. ເຄີຍໄດ້ຍິນບໍ່ແມ່ອອກ? ຫຼຽນຄຳ ຫຼຽນເນາະ ຂອງທີ່ບໍ່ເໝາະສົມກໍບໍ່ຄວນໃຫ້. ຕໍ່ໄປແມ່ນຫຍັງ? ຮະ? ເລືອກແລ້ວຈຶ່ງໃຫ້. ເລືອກຜູ້ຮັບທານ, ເລືອກຂອງທານ. ຂອງທານກໍຕ້ອງເລືອກເດ້ ເໝາະສົມກັບຜູ້ຮັບບໍ່? ເອົາແລະ ຂອງທານນີ້ມັນບໍ່ໄດ້ຜິດທຳ ບໍ່ໄດ້ຜິດວິໄນອີ່ຫຍັງ, ແຕ່ວ່າຍາຄູເພິ່ນເປັນກະເພາະ ຊິເອົາໄປບໍ່ລະໜໍ່ໄມ້ສົ້ມນີ້? ກໍເລືອກແດ່ກ່ອນເນາະ, ເລືອກຂອງທານໃຫ້ເໝາະເດ້. ເລືອກຂອງທານ ແລະ ເລືອກຜູ້ຮັບທານ. ຄັນຜູ້ຮັບທານມີສິນໜ້ອຍ ອານິສົງໜ້ອຍລົງຕາມ, ຜູ້ຮັບທານມີສິນຫຼາຍຂຶ້ນ ອານິສົງຫຼາຍຂຶ້ນຕາມ. ໃນທັກຂິນາວິພັງຄະສູດ ພະສຳມາສຳພຸດທະເຈົ້າຕັດກັບພະອານົນແບບນີ້ວ່າ ອານົນ ປາຕິປຸກຄະລິກະທານ ທານໃຫ້ເຈາະຈົງບຸກຄົນມີຢູ່ 14 ປະເພດເດີ. 14 ປະເພດມີຫຍັງແດ່? ໃຫ້ທານແກ່ພະອະລະຫັນຕະສຳມາສຳພຸດທະເຈົ້າ ອານິສົງສູງສຸດ. ໃຫ້ທານແກ່ພະປັດເຈກ ອານິສົງຫຼຸດລົງມາ. ໃຫ້ທານແກ່ພະອະລະຫັນ ຜູ້ປະຕິບັດໃຫ້ບັນລຸອະລະຫັນ ຫຼຸດລົງມາເລື້ອຍໆ ຈົນທີ່ສຸດໃຫ້ທານກັບສັດເດຍລະສານ ກະຍັງໄດ້ອານິສົງ ຍັງໄດ້ອານິສົງຢູ່. ພະພຸດທະເຈົ້າກໍເລີຍບອກວ່າ ໃຫ້ທານແກ່ສັດເດຍລະສານ ອານິສົງ 100, ໃຫ້ກັບຄົນທຸສີນ ອານິສົງ 1000 ຫຼາຍກວ່າສັດເດຍລະສານ 10 ເທົ່າເນາະ. ໃຫ້ແກ່ຄົນມີສິນ ອານິສົງ 100,000 ເຂົາມີສິນດີ ຫຼາຍກວ່າຄົນທຸສິນ 100 ເທົ່າ ແມ່ນບໍ່? 100 ເທົ່າ. ເລືອກນີ້ ຂະໜາດເຮົາເລືອກໄດ້ນີ້ ລະຫວ່າງຄົນທຸສິນກັບຄົນມີສິນ ຍັງອານິສົງລື່ນກັນ 100 ເທົ່າເລີຍ ແມ່ນບໍ່? ໃຫ້ກັບຄົນທີ່ຂົ່ມຄວາມກຳໜັດໃນກາມໄດ້ ໝາຍເຖິງຈະເລີນຊານ ອານິສົງແສນໂກດ. ເທົ່າໃດນໍ ແສນໂກດນີ້? ໂກດໜຶ່ງ 10 ລ້ານ ແສນໂກດຖືກເທົ່າໃດ? ແມ່ອອກຕ້ອຍ ລ້ານຂອງລ້ານ ລ້ານຂອງລ້ານ. ໃຫ້ກັບຄົນທີ່ເຂົາປະຕິບັດເພື່ອໃຫ້ໄດ້ຊານນີ້ນະ. ແຕ່ໃຫ້ກັບຜູ້ປະຕິບັດເພື່ອບັນລຸໂສດາບັນ ອານິສົງນັບປະມານບໍ່ໄດ້. ແມ່ນຜູ້ໃດເປັນຜູ້ປະຕິບັດໃຫ້ບັນລຸໂສດາບັນ? ພະໂສດາປັດຕິມັກ. ແຕ່ເລີ່ມຕັ້ງແຕ່ຄົນເລີ່ມລົງມືປະຕິບັດຈົນຮອດໂສດາປັດຕິມັກ ເອີ້ນວ່າຄົນຜູ້ປະຕິບັດເພື່ອໃຫ້ບັນລຸໂສດາປັດຕິຜົນ. ອານິສົງນັບປະມານບໍ່ໄດ້ ເພິ່ນວ່າ. ນັບປະມານບໍ່ໄດ້ແນວໃດລະ? ເໝືອນກັບເມັດຊາຍໃນທະເລ. ເຄີຍມີຄົນໄປນັບບໍ່ວ່າມີຈັກເມັດ? ສົນໃຈໄປນັບບໍ່? ແມ່ອອກນ້ອຍ ນັບເມັດຊາຍໃນທະເລ. ເມັດຊາຍໃນທະເລນັບບໍ່ໄດ້ສັນໃດ, ການໃຫ້ທານແກ່ທ່ານຜູ້ປະຕິບັດເພື່ອໃຫ້ບັນລຸໂສດາບັນເປັນຕົ້ນ ກະອານິສົງນັບປະມານບໍ່ໄດ້ສັນນັ້ນຄືກັນ. ບໍ່ຈຳເປັນຕ້ອງເວົ້າເຖິງໃຫ້ກັບໂສດາບັນ, ໃຫ້ກັບສະກະທາຄາມີ, ອະນາຄາມີ ເປັນຕົ້ນ ແມ່ນບໍ່? ຈົນຮອດໃຫ້ກັບພະພຸດທະເຈົ້າ ອານິສົງສູງສຸດ. ພະຜູ້ມີພະພາກເຈົ້າກໍເລີຍບອກວ່າ ອານົນ, ແຕ່ຕະຖາຄົດບໍ່ກ່າວວ່າໃຫ້ທານເຈາະຈົງບຸກຄົນຈະມີຜົນໃຫຍ່, ມີອານິສົງໃຫຍ່ກວ່າການໃຫ້ສັງຄະທານໂດຍປະການໃດໆ. ເພິ່ນສັນລະເສີນການໃຫ້ສັງຄະທານ. ສັງຄະທານມີເຈັດປະເພດ ເພິ່ນວ່າ. ເຈັດປະເພດມີຫຍັງແດ່ລະ? ໃຫ້ທານແກ່ພະສົງສອງຝ່າຍມີພະພຸດທະເຈົ້າເປັນປະມຸກ, ໃຫ້ທານແກ່ສົງຝ່າຍດຽວຄືພິກຂຸສົງມີພະພຸດທະເຈົ້າເປັນປະມຸກ, ໃຫ້ທານແກ່ສົງສອງຝ່າຍບໍ່ມີພະພຸດທະເຈົ້າ, ໃຫ້ທານແກ່ພິກຂຸສົງຝ່າຍດຽວ, ໃຫ້ທານແກ່ພິກຂຸນີສົງຝ່າຍດຽວ, ໃຫ້ທານແກ່ບຸກຄົນຜູ້ໄປຂໍຈາກສົງວ່າ ຂໍພິກຂຸເທົ່ານີ້ອົງມາຮັບທານ ຫຼືໄປຂໍກັບພິກຂຸນີວ່າ ຂໍພິກຂຸນີເທົ່ານີ້ອົງມາຮັບທານແທນສົງ ຈັ່ງຊີ້. ນີ້ເອີ້ນວ່າສັງຄະທານເນາະ. ເຖິງພວກເຮົາບໍ່ສາມາດຖວາຍແກ່ຄູບາອາຈານໝົດວັດໄດ້, ຂ້ານ້ອຍຂໍຄູບາອາຈານອົງໜຶ່ງ ຂ້ານ້ອຍໄປຮັບທານແທນສົງ ເປັນສັງຄະທານແລ້ວແມ່ນບໍ່ລະ? ບໍ່ຈຳເປັນວ່າຕ້ອງມີສີ່ອົງຂຶ້ນໄປເດ້. ສັງຄະທານບໍ່ໄດ້ໃຫ້ກັບພະສີ່ອົງຂຶ້ນໄປ. ສັງຄະທານຄືໃຫ້ແກ່ສົງທັງໂລກ, ບໍ່ໄດ້ເຈາະຈົງອົງໃດອົງໜຶ່ງ. ເພິ່ນເລີຍມັກເວົ້າວ່າໃຫ້ແກ່ສົງຜູ້ມາຈາກທິດທັງສີ່ ແມ່ນບໍ່? ບໍ່ແມ່ນຜູ້ໃດຜູ້ໜຶ່ງເດ້, ແຕ່ວ່າຂໍອົງໜຶ່ງໄປເປັນຕົວແທນຮັບ, ນີ້ກໍຍັງເອີ້ນວ່າສັງຄະທານຢູ່. ສະນັ້ນ ສັງຄະທານບໍ່ແມ່ນຄຸເຫຼືອງ, ບໍ່ແມ່ນຖັງເຫຼືອງ, ບໍ່ແມ່ນຕຽງ, ບໍ່ແມ່ນກອງ. ສັງຄະທານຄືໃຫ້ແກ່ພະສົງ. ເຖິງເຈົ້າຈະບໍ່ໄດ້ເວົ້າຫຍັງກໍຕາມ, ສົມມຸດແມ່ອອກແຂກເນາະ, ແມ່ນບໍ່? ແມ່ໃຫຍ່ແຂກ ເຮົາເວົ້າມື້ຄືນນີ້ແມ່ນບໍ່? ຖ້າຫາກວ່າແມ່ອອກນີ້ນະ ມີຂອງທານ, ສົມມຸດມື້ນີ້ເນາະ ມີອາຫານຈານໜຶ່ງ, ຖາດໜຶ່ງ, ມີເຂົ້າຕິບໜຶ່ງມາ, ນຶກໃນໃຈວ່າ ຂ້າພະເຈົ້າຂໍຖວາຍສິ່ງເຫຼົ່ານີ້ແກ່ພະສົງຖ້ວນທົ່ວກັນ, ມີພະອະລະຫັນເປັນຕົ້ນ. ບໍ່ໄດ້ຄິດ, ຄິດຊື່ໆ, ບໍ່ໄດ້ກ່າວອີ່ຫຍັງຫັ້ນນະ, ແມ່ອອກໄດ້ອານິສົງສັງຄະທານແລ້ວ. ອົງມາຮັບອົງດຽວ, ສອງອົງ, ຫ້າອົງ, 10 ອົງ ບໍ່ກ່ຽວ, ເປັນສັງຄະທານແລ້ວເດ້ ອານິສົງເປັນສັງຄະທານແລ້ວ ແຕ່ຂອງນັ້ນບໍ່ຈຳເປັນຕ້ອງແຈກກັນ ພະບໍ່ຈຳເປັນຕ້ອງແຈກກັນ ເພາະວ່າບໍ່ມີການກ່າວຖວາຍສົງ. ກໍຄືມື້ກີ້ນີ້ແມ່ອອກ ຜູ້ໃດເກາະ ສາລະວັດມື້ກີ້ນີ້ ແມ່ອອກນວນ ແມ່ອອກນວນພາບອກ ພວກຂ້ານ້ອຍຂໍຖວາຍແກ່ພະສົງ ຂໍພະສົງຈົ່ງຮັບ ຮັບແລ້ວຈົ່ງພິຈາລະນາ ເພິ່ນວ່າ ໃຫ້ພວກຂ້ານ້ອຍແດ່. ຈົວນ້ອຍຫົວຂຶ້ນເລີຍມື້ກີ້ນີ້ ອີກແລ້ວເພິ່ນວ່າ ສະແດງວ່າມື້ວານເຮົາສັນເຂົ້າບໍ່ພິຈາລະນາ ແມ່ອອກນວນເລີຍມາຢ້ຳເພິ່ນວ່າ ຈົວເຈົ້າຜ້າແດງໃສ່ແວ່ນຕາຍິ້ມເລີຍມື້ກີ້ນີ້ເນາະ. ສະແດງເປັນຂອງສົງບໍ່ເນຍ? ເປັນຂອງສົງບໍ່ເນຍ? ຄັນແມ່ອອກນວນກ່າວຄຳວ່າສົງກໍຈິງ ແຕ່ໃຈແມ່ອອກນວນບໍ່ໄດ້ຄິດເພື່ອຫາສົງເລີຍ ເວົ້າຊື່ໆ ຂອງເປັນຂອງສົງ ອານິສົງບໍ່ແມ່ນສັງຄະທານ ອານິສົງບໍ່ເປັນສັງຄະທານ ເພາະໃຈພີ້ມັນບໍ່ໄດ້ນ້ອມເຖິງສົງແທ້. ແຕ່ຫາກແມ່ອອກນວນກ່າວຫາສົງພ້ອມ ນ້ອມໃຈຫາສົງພ້ອມ ຂອງນັ້ນກໍເປັນຂອງສົງ ທານນັ້ນກໍເປັນອານິສົງຂອງສັງຄະທານ ຂອງໜ້ອຍກໍເປັນສັງຄະທານ ແລະ ອານິສົງນັບປະມານບໍ່ໄດ້ເນາະ ອານິສົງນັບປະມານບໍ່ໄດ້ເລີຍ. ຫຼາຍໆຄົນຈຶ່ງມັກກ່າວເພື່ອໃຫ້ຕົວເອງນຶກເຖິງສົງໄດ້. ບາງຄົນ ຂ້ອຍບໍ່ກ່າວກໍໄດ້ ຂ້ອຍນຶກເຖິງພະສົງໄດ້ຢູ່ ແຕ່ບໍ່ໄດ້ໝາຍຄວາມວ່າອານິສົງຕ່າງກັນເດ້. ອ້າວ ສົມມຸດວ່າມື້ນີ້ແມ່ໂນລານີ້ນະ ບໍ່ໄດ້ນິມົນພະໄປເຮືອນ ບໍ່ໄດ້ຕັ້ງກອງອີ່ຫຍັງເລີຍ ແມ່ໂນລາມີອາຫານມາສອງຖາດ ມີເຂົ້າຕິບໜຶ່ງ ກັບອີກຄົນໜຶ່ງເຂົາຈັດໃຫຍ່ໂຕເລີຍ ຈ້າງໝໍລຳມາພ້ອມ ມີຫົວເສືອມານຳ ນິມົນພະມາເປັນຮ້ອຍ ໃຫ້ສູດມົນ ໃຫ້ອີ່ຫຍັງຕ່າງໆແຫຼະ ໃສ່ບ້າງເຕັມເລີຍ ບັກຄັກໆ ແຕ່ເຂົາເຈົ້າບໍ່ໄດ້ຄິດຫາສົງແທ້ໆເລີຍ ເຮັດເພື່ອໃຫ້ຄົນຮູ້ວ່າ ຂ້ອຍນີ້ກໍຜູ້ໜຶ່ງແຫຼະເຈັງບໍ່ ຂ້ອຍນີ້ສາມາດນິມົນພະມາຫຼາຍນີ້ນະ ຂ້ອຍເຈັງບໍ່ນີ້ນະ ຄິດແບບນີ້ຊື່ໆຫັ້ນນະ. ຂອງທານກໍບັກດີໆ ໄດ້ອານິສົງໜ້ອຍໜຶ່ງ ເພາະບໍ່ເປັນສັງຄະທານ ແຕ່ມັນລະກໍຖືວ່າຫຼາຍແລ້ວເດ້ ອານິສົງໃຫ້ກັບຄູບາອາຈານນີ້ນະ ແຕ່ຍັງບໍ່ທໍ່ຜູ້ໃຫ້ ບໍ່ທໍ່ແມ່ໂນລາໃຫ້ອາຫານສອງຖາດ ເຂົ້າຕິບໜຶ່ງ ແຕ່ໃຈລາວນ້ອມຫາພະສົງເດ້. ອຸທິດສ່ວນກຸສົນໃຫ້ຍາດຜູ້ໃດໄດ້ຫຼາຍກ່ອນນີ້ ຜູ້ໃດມີໂອກາດໄດ້ຮັບກ່ອນ ນີ້ກໍຜູ້ນີ້ແຫຼະ ຜູ້ຖວາຍສັງຄະທານນີ້ແຫຼະ. ຄັນຊັ້ນສັງຄະທານຢ່າໄປເຈາະຈົງແຄ່ພະຫຼາຍ ຄັນເຈົ້າໄປເຈາະຈົງເອົາພະມາ ອາຈານອົງນີ້ຕ້ອງໄປໃຫ້ໄດ້ເດ້ ອົງອື່ນຂ້ອຍບໍ່ເອົາເດ້ ສະແດງວ່າໃຈເຈົ້າເລີ່ມເສຍຫາຍຈາກພະສົງແລ້ວ. ເພິ່ນໃຫ້ໄອ້ຈົວນ້ອຍໄປ ໂອ້ຍ ຂ້ອຍກໍມີໜ້າມີຕາໃນສັງຄົມຢູ່ ຄືໃຫ້ແຕ່ຈົວນ້ອຍ ໃຫ້ພະໜຸ່ມມາໃຫ້ຂ້ອຍ ເສຍຫາຍໃນໃຈ. ຄັນຊັ້ນພວກເຮົາເນຍໄດ້ຄູບາອາຈານມາຖືວ່າດີ ໂດຍສະເພາະໄດ້ຄູບາອາຈານທີ່ເຮົາເຄົາລົບຖືວ່າດີ ແຕ່ຢ່າລືມໃຈເຮົາຕ້ອງນ້ອມເຂົ້າຫາສົງ ອາໄສເພິ່ນນັ້ນແຫຼະເປັນເຄື່ອງດຶງເຮົາເຂົ້າຫາພະສົງ. ອາດຕະມາເລີຍເວົ້າເລື້ອຍໆເນຍ ຝາກສັດທາໄວ້ກັບປຸຖຸຊົນໃຈເສຍຫາຍໄດ້ເດ້ ຕ້ອງໄປຝາກສັດທາໄວ້ກັບພະອະລິຍະເຈົ້າ. ຄືພວກອາດຕະມານີ້ເປັນພຽງປຸຖຸຊົນເນາະ ເປັນລູກຊາວບ້ານຫຼານຊາວເມືອງ ເປັນປຸຖຸຊົນ ແຕ່ສະຫຼະຄວາມເປັນຄະລືຫັດຄອງເຮືອນອອກມາ ຄອງເພດບັນພະຊິດ. ພວກແມ່ອອກເຫັນແລ້ວ ນີ້ເປັນເຄື່ອງໝາຍຂອງຫຍັງ? ເຄື່ອງໝາຍຂອງພະອະລະຫັນ ເຄື່ອງໝາຍຂອງພະອະລິຍະເຈົ້າ. ໃຫ້ພວກແມ່ອອກເອົາເຄື່ອງໝາຍນີ້ນຶກເຖິງພະອະລິຍະເຈົ້າທັງຫຼາຍ ແລ້ວຖວາຍທານໄປ ອານິສົງນັບປະມານບໍ່ໄດ້. ຜູ້ນັ່ງຢູ່ນີ້ຍັງມີໂອກາດສິກຂາລາເພດ ມີໂອກາດເຮັດສິ່ງທີ່ບໍ່ດີໃນອະນາຄົດໄດ້ ເພາະຍັງມີກິເລດກັນ. ແຕ່ພະອະລະຫັນ ພະອະລິຍະເຈົ້າ ສີນສົມບູນ ເຫັນບໍ່? ເມື່ອສີນສົມບູນ ອານິສົງນັບປະມານບໍ່ໄດ້. ເຮົາຕ້ອງຄິດແບບນັ້ນເນາະ. ຄັນຊັ້ນ ພະພຸດທະເຈົ້າກໍເລີຍບອກວ່າ ບັນດິດນັກປາດເລືອກແລ້ວຈຶ່ງໃຫ້ທານນະ ເລືອກແລ້ວຈຶ່ງໃຫ້ເດີ ນີ້ເດີ. ຂໍ້ທີເທົ່າໃດແລ້ວນີ້? ເອົາ ຂໍ້ທີຫົກ ບາດນີ້ ໃຫ້ເນືອງໆ ບໍ່ແມ່ນປີໜຶ່ງໃຫ້ເທື່ອໜຶ່ງ ໄປແຕ່ເຂົ້າໄປດັບດິນນັ້ນແຫຼະ ມື້ອື່ນກໍບໍ່ເອົາເລີຍ ບໍ່ເຄີຍແບ່ງປັນໃຫ້ທານເລີຍ ອັນນີ້ບໍ່ໄດ້. ບໍ່ແມ່ນສັດບຸລຸດອັນນີ້. ສັດບຸລຸດຕ້ອງໃຫ້ເນືອງໆ ໂອກາດເໝາະສົມຕອນໃດ ພະກໍມີ ຂອງທານກໍມີຕອນໃດ ຕອນນັ້ນຕ້ອງເຮັດລະ. ຄືມື້ນີ້ລະນີ້ ໂອກາດດີບໍ່? ບໍ່ຕ້ອງໄປມົນໃຫ້ຍາກ ບໍ່ເສຍຄ່າລົດໃຫ້ເພິ່ນຊ້ຳ ແມ່ນບໍ່? ເຈັບຕີນກໍເລື່ອງຂອງເຈົ້າແລ້ວ ເຈົ້າຍ່າງມາເອງ ຄູບາອາຈານກໍໄດ້ເນາະ. ແຕ່ວ່າຂ້ອຍໄດ້ອານິສົງແລ້ວຂ້ອຍນີ້ນະ ພະມາຮອດຂ້ອຍ ຮອດສະຖານທີ່ແລ້ວ ຮອດບ່ອນໃກ້ຂ້ອຍແລ້ວ ມີບາງຄົນມາເວົ້າ ໂອ້ຍ ອາຈານກໍຊິໜີປະພວກຂ້ານ້ອຍແລ້ວ ພວກຂ້ານ້ອຍກໍຕ້ອງຟ້າວມາເອົາແລ້ວເນາະ ເພິ່ນວ່າ. ດີເວີຍ ແບບນີ້. ບາງຄົນເຫັນຄູບາອາຈານຍ່າງໄກ ຂໍອະໄພເດີ ຄາກຂີ້ກະເທີໃສ່ຊ້ຳບາງຄົນ. ແບບນັ້ນເລີຍເດ້ ເຂົາເຈົ້າບໍ່ມັກພະ. ທັງໆທີ່ຄູບາອາຈານກໍມາຮອດສະຖານທີ່ແລ້ວ ແຕ່ບໍ່ໄດ້ປະໂຫຍດບາງຄົນນະ ບໍ່ໄດ້ປະໂຫຍດອີ່ຫຍັງເລີຍ. ແຕ່ບາງຄົນນີ້ ໂອ້ຍ ຈັ່ງແມ່ນໄດ້ປະໂຫຍດ. ເຂົ້າໄປຫາພະເຈົ້າພະສົງ ເຂົ້າໄປນັ່ງໃກ້ຟັງທຳຖວາຍທານ ໄດ້ປະໂຫຍດດີເນາະ ໄດ້ປະໂຫຍດດີເນາະ. ນີ້ຂໍ້ທີຫົກກໍຄືໃຫ້ເນືອງໆ. ຂໍ້ທີເຈັດ ອັນນີ້ສຳຄັນເດ້ ກຳລັງໃຫ້ໃຈຜ່ອງໃສ ສຳຄັນ ສຳຄັນ. ອາດຕະມາເຄີຍໄປຮັບທານຢູ່ຫຼາຍບ່ອນ. ອັນນີ້ຂໍເວົ້າພື້ນຄົນໄດ້ບໍ່ນີ້? ຢ່າຄຽດເດີ ຄັນຖືກຜູ້ໃດກໍໄດ້ເດີ. ເວລາເພິ່ນໄປໃຫ້ທານເນາະ ເພິ່ນລະຕັ້ງກອງຕັ້ງຫຍັງຫັ້ນນະ ໄອ້ພວກແມ່ອອກຜູ້ມາເພາະມາໂມກໍ ໂອ້ຍ ກໍຈັ່ງແມ່ນບໍ່ຮູ້ຈັກເວລ່ຳເວລາ. ເຂົາກຳລັງຈະໃຫ້ທານ ຂໍໂມແດ່ ຂໍໂມແດ່ ເພິ່ນວ່າ. ໃຈເຂົາເສຍຫາຍແຫຼະ ເຂົາຟຸ້ງຊ່ານແຫຼະ ກຸສົນເຂົາບໍ່ບໍລິບູນແຫຼະ. ມາເພາະມາໂມຫຍັງຕອນນັ້ນນະ ອົດໄວ້ຈັກໜ້ອຍບໍ່ໄດ້ ບໍ່ໃຫ້ເຂົາໃຫ້ທານລຽບຮ້ອຍ. ຕອນເຂົາຟັງທຳກໍອົດເອົາກ່ອນ ໃຫ້ເຂົາຟັງທຳ ໃຈເຂົາດີກ່ອນຫັ້ນນະ. ເພາະໂມຕອນໃດກໍໄດ້ດອກເນາະ. ອັນນີ້ນີ້ຄືຫຼາຍອັນເພິ່ນມາແຂ່ງກັນກັບພະຫັ້ນນະ ຕອນພະເທດ ກໍແມ່ນຕອນເພິ່ນໂມ. ອັນເຈົ້າພາບກໍເກງໃຈເນາະ ເຈົ້າພາບກໍໄດ້ເນາະ ເກງໃຈບໍ່ລະເຈົ້າພາບອະ? ໂອ້ຍ ກໍເກງໃຈຫັ້ນແຫຼະ ກໍຈຳເປັນໄດ້ໄປອວຍພອນ ໃຫ້ເຈົ້າຄ້າຂາຍລ່ຳລວຍ ຊື້ໄດ້ຂາຍໝານເດີ. ເພິ່ນເວົ້າໄປຮອດໃສບໍ່ຮູ້ແຫຼະ ຕອນຟັງທຳ. ໄອ້ຕອນຊິໃຫ້ທານມັນກໍບໍ່ເປັນທານ ກັງວົນໂພດ. ໃຈກໍເລີຍບໍ່ຄ່ອຍເປັນບຸນ ໃຈມັນກັງວົນເດ້. ສະນັ້ນເດີ ເຮົາເປັນສັດບຸລຸດ ໄດ້ຍິນໄດ້ຟັງທຳຂອງພະພຸດທະເຈົ້າແລ້ວນີ້ນະ ເວລາໃຫ້ທານ ຂ້ອຍຕ້ອງຕັດຢ່າງອື່ນຖິ້ມກ່ອນ ເລື່ອງລູກ ເລື່ອງເມຍ ເລື່ອງຜົວ ເລື່ອງທຸລະກິດການງານ ເອົາໄວ້ກ່ອນ. ຕອນນີ້ຂ້ອຍຕ້ອງນ້ອມໃຈໃຫ້ທານ ເອົາແລ້ວ ແລ້ວຈັ່ງຄ່ອຍໄປຄິດເລື່ອງອື່ນເນາະ. ພວກເຮົາຄືກັນເດີ ບັດນີ້ເດີ ໄປງານໝູ່ກໍຢ່າໄປລົບກວນຈິດໃຈໝູ່ ໃຫ້ໝູ່ໄດ້ນ້ອມໃຈໃນການຖວາຍທານເຕັມທີ່. ເຂົາສະຫຼະເງິນຄຳກຳແກ້ວບັກຫຼາຍໆ ກວ່າຈະຈັດງານນັ້ນຂຶ້ນມາໄດ້ແມ່ນບໍ່? ກວ່າຈະຫາເຂົ້າຂອງນັ້ນມາໄດ້ ເວລ່ຳເວລາບາງທີປີໜຶ່ງກໍບໍ່ມີພໍ. ຄູບາອາຈານກໍຊິມາໄດ້ກໍບໍ່ແມ່ນງ່າຍ ມາຫາເຂົາເຈົ້າ ໃຫ້ເຂົາເຈົ້າໃຈດີໆ ໃຫ້ໄດ້ບຸນກຸສົນຫຼາຍໆ. ຂໍ້ທີເຈັດແບບນີ້. ຂໍ້ສຸດທ້າຍແມ່ນຫຍັງ? ຂໍ້ສຸດທ້າຍ ໃຫ້ໄປແລ້ວມີໃຈເປັນຂອງຕົນ ຫຼື ປື້ມປີຕິໃຈ. ເຄີຍຄິດຮອດບຸນເກົ່າບໍ່? ຫຼືວ່າໃຫ້ໄປແລ້ວກໍແລ້ວເລີຍ? ຂາດທຶນເດ້ນີ້ ໃຫ້ແລ້ວກໍແລ້ວເລີຍ. ຄິດຮອດດຸໆ ຄິດຮອດດຸໆເນາະ. ມື້ນັ້ນ ໂອ້ຍ ຄູບາອາຈານ ຍາທ່ານນີ້ ຫຼວງພໍ່ນັ້ນ ມາເຮືອນມາຊານເຮົາບໍ ຫຼືວ່າເຮົາໄດ້ໄປຫາເພິ່ນ ໄດ້ຖວາຍທານແບບນີ້ແບບນັ້ນ ນຶກເຖິງດຸໆ. ເຖິງພວກເຮົາເຮັດບຸນເທື່ອດຽວ ພວກເຮົານຶກເຖິງ 100 ຄັ້ງ ເຮົາໄດ້ບຸນ 100 ເທົ່າ. ເຮົານຶກເຖິງ 1000 ຄັ້ງ ເຮົາໄດ້ບຸນ 1000 ເທົ່າ. ດີບໍ່ແບບນີ້? ເສຍເງິນເທື່ອດຽວແລ້ວຄຸ້ມເລີຍ. ແຕ່ສຳລັບຄົນສະຫຼາດເທົ່ານັ້ນໄດ໋ ຈັ່ງເຮັດເປັນໄດ໋. ຄົນບໍ່ສະຫຼາດເຮັດບໍ່ໄດ້. ພະພຸດທະເຈົ້າຈຶ່ງບອກວ່າ ສັດບຸລຸດໃຫ້ທານແບບນີ້. ທວນເບິ່ງດູ. ສັດບຸລຸດໃຫ້ຂອງສະອາດ, ປານີດ, ຕາມການ, ໃຫ້ຂອງສົມຄວນ, ເລືອກໃຫ້, ໃຫ້ເນືອງໆ, ກຳລັງໃຫ້ໃຈຜ່ອງໃສ, ໃຫ້ໄປແລ້ວ ປື້ມປີຕິໃຈ. ນຶກເຖິງຍາມໃດກໍ ໂອ້ ດີແລ້ວເນາະ. ໃນທ່າມກາງຄົນຂີ້ຖີ່ທັງຫຼາຍ, ຂ້ອຍເປັນຜູ້ສະຫຼະໄດ້ເນາະ, ຂ້ອຍດີເນາະ. ເອົ້າ ຄົນລວຍຫຼາຍບໍ່? ພວກແມ່ອອກວ່າ ຫຼາຍ, ແຕ່ຜູ້ຈະໃຫ້ທານໄດ້ ນ້ອຍ. ໃນທ່າມກາງຄົນທີ່ມັ່ງຄັ່ງລ່ຳລວຍນີ້ນະ, ເຖິງຂ້ອຍບໍ່ໄດ້ມັ່ງຄັ່ງລ່ຳລວຍ, ແຕ່ຂ້ອຍເຮັດໄດ້ເນາະ, ຂ້ອຍເຮັດໄດ້ເນາະ. ປື້ມປີຕິໃຈບໍ່? ປື້ມປີຕິໃຈ. ພະໂພທິສັດທັງຫຼາຍເຮັດແບບນີ້ກ່ອນຈະມາເປັນພະພຸດທະເຈົ້າ. ພະອະລິຍະເຈົ້າທັງຫຼາຍເພິ່ນເຮັດແບບນີ້, ຂ້ອຍດຳເນີນຕາມພະໂພທິສັດ, ຂ້ອຍດຳເນີນຕາມພະອະລິຍະເຈົ້າເນາະ. ເນຍ ໃຈມັນປື້ມປີຕິດີ. ສະນັ້ນ ພະພຸດທະເຈົ້າເລີຍບອກ ແປດປະການນີ້ເປັນທານຂອງສັດບຸລຸດ. ຄັນພວກເຮົາມີແປດປະການນີ້ ພວກເຮົາຊື່ວ່າມີທານຂອງ ສັດບຸລຸດ. ຄັນທານຂອງເຮົາບໍ່ປະກອບດ້ວຍແປດປະການນີ້ ເຮົາຖືວ່າໃຫ້ທານແບບຄົນພານ ໃຫ້ທານແບບຄົນພານ. ໃຫ້ໄປກວດສອບຕົວເອງເດີ ໃຫ້ໄປກວດສອບຕົວເອງ. ພະພຸດທະເຈົ້າກໍເລີຍສະຫຼຸບຄາຖາແບບນີ້ວ່າ ສຸຈິງ ປະນີຕັງ ກາເລນະ ກັບປິຍັງ ປານະໂພຊະນັງ ອະພິນຫັງ ທະທາຕິ ທານານິ ສຸເຂດເຕສຸ ບຣຳມະຈາລິສຸ ເນວະວິປະຕິສາລິຍັງ ຈະຊິດຕະວາ ອາມິສັງ ພະຫຸງ ເອວັງ ທິນນານິ ທານານິ ວັນນະຢັນຕິ ວິປັດສິໂນ ເອວັງ ຍະຊິດຕະວາ ເມທາວີ ສັດໂທ ມຸດເຕນະ ເຈຕະສາ ອັບພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ບັນດິດໃຫ້ຂອງສະອາດ, ໃຫ້ຂອງປານີດ, ໃຫ້ຂອງຕາມກັນ, ໃຫ້ຂອງທີ່ເປັນກັບປິຍະ ແປວ່າຂອງສົມຄວນ, ເຂົ້ານ້ຳທີ່ສົມຄວນ. ອະພິນຫັງ ທະທາຕິ ທານານິ ສຸເຂດເຕສຸ ບຣຳມະຈາລິສຸ ໃຫ້ແລ້ວເນືອງໆ ໃນທ່ານຜູ້ເປັນບຸນຍະເຂດຜູ້ປະພຶດພົມມະຈັນ ຄືໃຫ້ໃນພະທີ່ມີສິນມີກັນລະຍານະທຳ ປະພຶດພົມມະຈັນ. ເນວະວິປະຕິສາລິຍັງ ຈະຊິດຕະວາ ອາມິສັງ ພະຫຸງ ເຖິງເຂົາຈະສະຫຼະເຂົ້າຂອງແມ້ຫຼວງຫຼາຍ ກໍບໍ່ເກີດຄວາມເດືອດເນື້ອຮ້ອນໃຈໃນພາຍຫຼັງ. ໝາຍຄວາມວ່າໃຫ້ໄປແລ້ວນີ້ບໍ່ເດືອດເນື້ອຮ້ອນໃຈ, ມີແຕ່ປື້ມປີຕິໃຈ. ຫຼາຍໆຄົນເນາະ ໃຫ້ໄປແລ້ວເດືອດເນື້ອຮ້ອນໃຈ, ແທ້ຂ້ອຍກໍບໍ່ໃຫ້, ແທ້ຂ້ອຍກໍບໍ່ເຮັດ, ຮູ້ວ່າເປັນແບບນີ້ຂ້ອຍກໍບໍ່ເຮັດ. ໃຈເສຍຫາຍເລີຍເນາະ, ແທນທີ່ບຸນບັກຫຼາຍໆແຫຼະເກີດຂຶ້ນ, ໃຈເສຍຫາຍ. ຢ່າໃຫ້ມີເດີພວກເຮົາເດີ, ຢ່າໃຫ້ມີ. ແຕ່ວ່າອົດຍາກເນາະ, ອົດຍາກ, ເວລາກິເລດມັນຄອບງຳແລ້ວກໍອົດຄິດແບບນີ້ຍາກ. ແຕ່ເຖິງຈັ່ງໃດກໍຕາມ, ນັກປາດບັນດິດເປັນແບບນີ້. ພະພຸດທະເຈົ້າກໍເລີຍຕັດວ່າ ເອວັງ ທິນນານິ ທານານິ ວັນນະຢັນຕິ ວິປັດສິໂນ. ທ່ານຜູ້ມີປັນຍາເຫັນແຈ້ງ, ພະພຸດທະເຈົ້າເປັນຕົ້ນນີ້ ສັນລະເສີນທານທີ່ໃຫ້ແລ້ວແບບນີ້ເດີ. ໃຫ້ແລ້ວແບບໃດ? ສະອາດປານີດຕາມການນີ້ແຫຼະ, ສົມຄວນເລືອກໃຫ້, ໃຫ້ເນືອງໆ, ກຳລັງໃຫ້ໃຈດີໃຫ້ແລ້ວ, ໃຈຜ່ອງໃສ ບໍ່ເດືອດເນື້ອຮ້ອນໃຈນີ້. ພະພຸດທະເຈົ້າທັງຫຼາຍ, ພະອະລິຍະເຈົ້າທັງຫຼາຍ ສັນລະເສີນການໃຫ້ທານແບບນີ້. ເອວັງ ຍະຊິດຕະວາ ເມທາວີ ສັດໂທ ມຸດເຕນະ ເຈຕະສາ ອັບພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ນັກປາດບັນດິດຜູ້ມີປັນຍາ, ເມທາວີ ແປວ່າຜູ້ມີປັນຍາ, ສັດໂທ ເປັນຜູ້ມີສັດທາພ້ອມ, ມຸດເຕນະ ເຈຕະສາ ມີໃຈສະຫຼະໄດ້ພົ້ນ, ຄືບໍ່ຫວງແຫນເນາະ, ໃຫ້ທານແລ້ວແບບນີ້. ອັບພະຍາປັດຊັງ ສຸຂັງ ໂລກັງ ປັນດິໂຕ ອຸປະປັດຊະຕິ. ເຂົາເປັນບັນດິດ ຍ່ອມເຂົ້າເຖິງໂລກອັນກະເສມ ບໍ່ມີທີ່ບຽດບຽນເປັນສຸກ. ລະໂລກນີ້ໄປແລ້ວກໍເຂົ້າເຖິງສຸຄະຕິໂລກສະຫວັນ, ສະຖານທີ່ອັນດີ, ບໍ່ມີແນວບຽດບຽນໃຫ້ເປັນທຸກ. ອາດຕະມາຫຼຽວເບິ່ງຜູ້ໃດກະ ຜົມເປັນດອກແຫຼະ ດອກເລົາເນາະ, ກໍສະແດງວ່າຢູ່ບໍ່ດົນແລ້ວເດ້ນີ້ນະ. ຊິຢູ່ອີກດົນບໍ່ ແມ່ມ້ວຍ? ຊິຢູ່ອີກດົນບໍ່ເນຍ? ບໍ່ຮູ້ເນາະ, ບໍ່ມີໃຜຮູ້. ແຕ່ວ່າ ເອົ້າ ໃຫ້ຢ່າງຫຼາຍອີກ 30 ປີ. ໂອ້ຍ ຈັກຊິຮອດຫຼືບໍ່ຮອດ, ແຕ່ວ່າເວົ້າເຜື່ອໄວ້ຫັ້ນນະ. ເພາະວ່າຄົນເຮົາຊຸມື້ນີ້ 70 ປາຍກໍເລີ່ມແລ້ວເນາະ, ເລີ່ມທະຍອຍກັນໄປແຫຼະ. ເອົາອີກຈັກ 30 40 ປີເດີ ແມ່ສວນພອນເດີ, ໃຫ້ອີກ 30 40. ແຕ່ຕອນນັ້ນກໍຄືຊິຍ່າງບໍ່ໄດ້ແລ້ວແຫຼະ, ຄືຊິຍ່າງບໍ່ໄດ້ແລ້ວ ແລະ ຈະລະໂລກນີ້ໄປ. ເວລາເຮົາລະໂລກນີ້ໄປແລ້ວນີ້ນະ, ຖ້າຫາກວ່າເຮົາມີສິ່ງທີ່ເຮົາເຮັດໄວ້ດີແລ້ວ ຄືບຸນກຸສົນ, ມັນກໍເຂົ້າເຖິງໂລກອັນກະເສມ, ເຂົ້າເຖິງສຸຄະຕິໂລກສະຫວັນ ແມ່ນບໍ່? ອາຍຸກໍເປັນທິບ ຢ່າງຕ່ຳສຸດ 9 ລ້ານປີ. ວັນນະກໍຜຸດຜ່ອງໃສງົດງາມ, ບໍ່ຈຳເປັນຕ້ອງເປືອງລິບສະຕິກ, ບໍ່ຈຳເປັນຕ້ອງເປືອງເຄື່ອງປະດັບ, ບໍ່ຈຳເປັນຕ້ອງເປືອງຄຣີມໜ້າເດ້ງ. ໝໍເກົາຫຼີບໍ່ໄດ້ແຕະມີດ ໝໍເກົາຫຼີນີ້ນະ, ບໍ່ຕ້ອງໄປຫ້ອຍໃຫ້ມັນຍາກອັນນີ້. ງາມເໝືອນຜູ້ສາວອາຍຸ 16 ຕະຫຼອດເລີຍ. ດີບໍ່ແບບນີ້? ມະເຮັງບໍ່ມີ, ໝົດບັນຫາເລື່ອງມະເຮັງເຕົ້ານົມບໍ່ມາເນາະ, ຄວາມດັນບໍ່ມີ, ເບົາຫວານບໍ່ຖາມຫາ, ໂລກເອດ ໂລກກະເພາະ ໂລກເກົາອີ່ຫຍັງບໍ່ມີ. ສະບາຍບໍ່? ສະບາຍກວ່າບໍ່? ສະບາຍກວ່າ ແລະ ຢູ່ຍືນນານ. ນີ້ເພິ່ນວ່າເປັນອານິສົງຂອງຜູ້ໃຫ້ທານແບບສັດບຸລຸດເດ້. ສັດບຸລຸດໃຫ້ທານແລ້ວຍ່ອມເຂົ້າເຖິງໂລກອັນກະເສມ ບໍ່ມີທີ່ບຽດບຽນ ເປັນສຸກແບບນີ້ເພິ່ນ. ອັນນີ້ກະອາຍຸກະສັ້ນໆ ຢູ່ອີກບໍ່ກີ່ສິບປີ ຫຼືບາງຄົນອີກ 5-6 ປີ ແຕ່ເຈັບເປັນເອັນອຸ່ນຢູ່ ຮ້ອນກະຮ້ອນໂພດ ໜາວກະໜາວໂພດ ແມ່ນບໍ່? ບາງເທື່ອກະຫຍາບກະຄາຍ ສິ່ງທີ່ພົບເຈີກະມີແຕ່ທຸກທັງນັ້ນເລີຍ ຢູ່ບຶດດຽວໜຶ່ງ. ຖ້າຫາກວ່າຊີວິດຂອງພວກເຮົານ້ອຍໆນີ້ນະ ແຕ່ເຮັດສິ່ງທີ່ດີເອົາໄວ້ກະປະສົບສຸກຍາວນານ. ຕົງກັນຂ້າມນີ້ລະ ຊີວິດກະນ້ອຍພໍແຮງແລ້ວ ຍັງເຮັດແຕ່ສິ່ງທີ່ບໍ່ມີປະໂຫຍດ ໄຮ້ສາລະ ສິ່ງທີ່ບໍ່ດີເອົາໄວ້ ມັນກະຕ້ອງປະສົບທຸກຍາວນານຄືກັນ ຕ້ອງປະສົບທຸກຍາວນານ. ສະນັ້ນນັກປາດບັນດິດກະຕ້ອງມາພິຈາລະນາເດ້ ຕ້ອງມາພິຈາລະນາ. ເອະ ຈັກໂມງແລ້ວນີ້ນະ? ຮະ? 9 ໂມງເທົ່າໃດເກາະ? 45 ໜຶ່ງຫວາ? ໂອ້ຍ ຍັງຊັ້ນນະ ຊິຕໍ່ກ່ອນ ຊິຕໍ່ຫຼືຊິພໍສ່ຳນີ້? ຕໍ່ ເຈົ້າພາບບອກຢາກຕໍ່ ບໍ່ຖາມຜູ້ຂ້າງໆເລີຍ. ເຖິງແມ່ນວ່າບັນດິດໃຫ້ທານໄດ້ແບບນີ້ກໍຈິງຍາດໂຍມ ແຕ່ອຸປະສັກໃນການໃຫ້ທານນີ້ຫຼາຍໆ ອຸປະສັກນີ້ຫຼາຍເນາະ. ຫຼາຍແບບໃດລະ? ບາງເທື່ອກໍມີຜູ້ນີ້ຫ້າມ ບາງເທື່ອກໍຜູ້ນັ້ນບໍ່ເຫັນດີນຳ. ເອົາຄອບຄົວດຽວກັນນີ້ໄປ ບາງເທື່ອພໍ່ແມ່ຢາກເຮັດ ລູກເຕົ້າບໍ່ເຫັນດີ ແມ່ນບໍ່? ບາງເທື່ອລູກເຕົ້າຢາກໃຫ້ທານ ພໍ່ແມ່ບໍ່ເຫັນດີ. ບາງເທື່ອສາມີຢາກເຮັດ ພັນລະຍາບໍ່ເຫັນດີ. ບາງເທື່ອພັນລະຍາຢາກເຮັດ ສາມີກໍບໍ່ເຫັນດີນຳ. ມັນເປັນແບບນີ້ເລື້ອຍໆ ມີການຫ້າມ ມີການປາມກັນອີກ ເຮັດກຸສົນມັນກໍເລີຍເຮັດຍາກເນາະ. ແຕ່ພວກເຮົາສະຫຼະມາເຮັດໄດ້ຂະໜາດນີ້ ອາດຕະມາວ່າບໍ່ແມ່ນເລື່ອງທຳມະດາດອກ ບໍ່ແມ່ນເລື່ອງທຳມະດາ ຄົນທີ່ຈະສະຫຼະໄດ້ຫັ້ນນະ. ບາງຄົນນີ້ມີຫຼາຍເດ້ ເງິນຄຳກຳແກ້ວມີຫຼາຍ ເຂົ້ານ້ຳຊ້ຳປາມີຫຼາຍ ແຕ່ຈິດຄິດຈະໃຫ້ມັນບໍ່ເກີດຂຶ້ນເລີຍ ຈິດຄິດຈະໃຫ້ມັນບໍ່ເກີດຂຶ້ນ. ແຕ່ບາງຄົນບາດນີ້ ຈິດຄິດຈະໃຫ້ມີຕະຫຼອດເລີຍ ແຕ່ວ່າຊັບບໍ່ມີ ເຂົ້ານ້ຳຊ້ຳປາບໍ່ມີ ກໍຍາກອີກເນາະ ຍາກອີກ. ຜູ້ທີ່ຈະເຖິງພ້ອມດ້ວຍຊັບ ດ້ວຍເຂົ້ານ້ຳຊ້ຳປາ ແລະ ຈະມີສັດທາໃນການສະຫຼະ ມັນເລີຍຍາກ. ອາດຕະມາເລີຍເວົ້າໃຫ້ຍາດໂຍມຟັງເລື້ອຍໆວ່າ ຍາດໂຍມເອີຍ ຄົນເຮັດບຸນໃຫ້ທານບໍ່ແມ່ນຄົນລວຍ ບໍ່ແມ່ນຄົນລວຍເດີ ຄົນເຮັດບຸນໃຫ້ທານ ຄົນມີສັດທາ. ລວຍແລ້ວບໍ່ມີສັດທາເຮັດບໍ່ໄດ້ ແມ່ນບໍ່? ທຸກແຕ່ມີສັດທາເຮັດໄດ້. ອາດຕະມາເລີຍເລົ່າເລື່ອງເລື່ອງໜຶ່ງໃຫ້ເຂົາເຈົ້າຟັງ ມື້ນີ້ກໍຊິເລື່ອງເລົ່າອີກ ໃຫ້ແມ່ອອກຫຼຽນຄຳຈື່. ເຄີຍມີພໍ່ອອກຜູ້ໜຶ່ງ ຢູ່ກິນກັບພັນລະຍາ ໄດ້ລູກສາວຜູ້ໜຶ່ງ. ລູກສາວກຳລັງງາມໆ 15 ຍົກໆ 16 ຍ່ອນໆນີ້ເນາະ. ພວກເພິ່ນພັດມີສັດທາ ກໍໄປວັດຕະຫຼອດນັ້ນແຫຼະ ແຕ່ວ່າອາຫານມັນບໍ່ດີອະ. ຄັນປັດຈຸບັນຄືບ້ານເຮົາກໍແຈ່ວປາແດກ ຍາມໃດກໍແຈ່ວປາແດກຊີ້ນະ ໄປວັດກັບລວກຜັກ. ຄູບາອາຈານກໍເລີຍບໍ່ຄ່ອຍສັນອາຫານຂອງເພິ່ນຫັ້ນນະ. ຄຽດບໍ່? ຄັນໄປວັດແລ້ວເອົາອາຫານໄປຖວາຍ ແລ້ວຄູບາອາຈານບໍ່ສັນນີ້ ຄຽດບໍ່? ມີຜູ້ໃດໄດ້ບໍ່ຄຽດ? ຜູ້ກົ້ມໜ້າຫັ້ນບໍ? ໂອ້ຍ ຢາກຄຽດເດ້ເນາະ. ຕາຍ ບໍ່ສັນຂອງເຮົາຈັກໜ້ອຍເລີຍ. ເຮົາອຸດສ່າລຸກແຕ່ຕີ 3 ພຸ້ນນະ ມາເຮັດອາຫານນີ້ ບໍ່ສັນຂອງເຮົາເລີຍ. ມັນຈະມີຄວາມຄິດແບບນີ້ເກີດຂຶ້ນແມ່ນບໍ່? ແຕ່ສອງຜົວເມຍນີ້ບໍ່ຄິດ. ໂອ້ຍ ຍ້ອນອາຫານເຮົາບໍ່ດີນັ້ນແຫຼະເຖົ້າເອີຍ ເພິ່ນຈັ່ງບໍ່ສັນ. ເຮັດຈັ່ງໃດລະເພິ່ນຊິສັນ? ເມຍກໍເລີຍບອກຜົວ, ລູກສາວເຈົ້າກໍມີຢູ່ເດ້, ເຈົ້າກໍເອົາລູກສາວເຈົ້າໄປຈຳນຳທຳແມ. ແລ້ວລະເອົາເງິນມາຊື້ງົວ, ຊື້ງົວນົມມາລ້ຽງ, ລີດເອົານົມຫັ້ນໄປເຮັດອາຫານ. ເພາະຄົນສະໄໝກ່ອນນີ້ ນົມສົດ, ນົມສົ້ມ, ເນີຍໃສ, ເນີຍຂຸ້ນ, ຍອດເນີຍໃສນີ້ ເປັນອາຫານປານີດຂອງເຂົາ. ຄັນອາຫານປະສົມກັບພວກນີ້ແມ່ນອາຫານປານີດ ເຂົາມັກ. ເພິ່ນກໍຕົກລົງກັບເມຍເອົາລູກໄປຈຳ, ໄດ້ເງິນມາ 12 ກະຫາປະນະ, ໄປຊື້ແມ່ງົວນົມບັກໃຫຍ່ໆ ພຸ້ນແຫຼະມາ. ມາແລ້ວກໍລີດນົມ ແລ້ວກໍເຮັດນົມສົດແດ່, ນົມສົ້ມແດ່, ເນີຍໃສແດ່, ເນີຍຂຸ້ນແດ່ນີ້ແຫຼະ. ປະສົມອາຫານ ຫຸງເຂົ້າດ້ວຍພວກນົມພວກນີ້. ເອົາໄປແລ້ວຄູບາອາຈານກໍສັນແລ້ວບັດນີ້ເນາະ, ເພິ່ນມັກອະ. ສັນກັນດີໃຈສອງຜົວເມຍ ເຮັດໄປດົນເຕີບ. ເມຍເລີຍເຕືອນສະຕິຜົວ, ເຖົ້າເອີຍ ຢ່າລືມເດີ ເຈົ້າເອົາລູກສາວໄປຈຳໃດ໋, ເຈົ້າໄດ້ໃຫ້ທານນີ້ຍ້ອນລູກສາວເຈົ້າໄດ້ໄປຫາມາໄຖ່ໃດ໋. ໂອ້ ແມ່ນເດ້ເນາະ, ຄັນຊັ້ນເອົາຊີ້ເດີເຖົ້າ, ເຈົ້າຢູ່ເຮືອນເຮັດບຸນແທນຂ້ອຍ, ເຮັດບຸນຖ້າຂ້ອຍ, ເຮັດແບບເກົ່ານີ້ແຫຼະ ວ່າຊັ້ນ. ຂ້ອຍຈະໄປຮັບຈ້າງຮັບບາຍ ໄປຫາເງິນມາໄຖ່ລູກກ່ອນ. ຄັນຄືສະໄໝແຕ່ກ່ອນກະເຂົ້າວຽງຈັນໄປຫາເງິນ, ເຂົ້າກຸງເທບກຸງໄທໄປຫາເງິນຫັ້ນນະເນາະ, ກໍໄປຕ່າງເມືອງອະ. ພໍໄປຮອດຕ່າງເມືອງ ໄປຂໍຮັບຈ້າງ, ເຂົາກໍຮັບເຂົ້າມາໃຫ້ອິ້ວອ້ອຍ, ອິ້ວອ້ອຍເຂົາ ເດືອນໜຶ່ງ 2 ກະຫາປະນະ. 12 ກະຫາປະນະ ຕ້ອງໄປຮັບຈ້າງຈັກເດືອນ? 6 ເດືອນ. ຮັບຈ້າງຢູ່ເຄິ່ງປີແມ່ອອກ ໄດ້ເງິນ 12 ກະຫາປະນະມາ, ໂອ້ ພໍແລ້ວ, ພໍໄຖ່ລູກຂ້ອຍແລ້ວ. ດີໃຈ, ຕຽມເຄື່ອງກັບບ້ານ, ຂໍລາກັບ. ກຳລັງຍ່າງກັບບ້ານແຕ່ເຊົ້າມືດອະ ໄປເຈີພະອົງໜຶ່ງ. ຄົນມີສັດທາເຫັນພະເປັນຈັ່ງໃດແມ່ອອກ? ຄົນມີສັດທາເຫັນພະ ກໍຕ້ອງເຂົ້າໄປຫາແມ່ນບໍ່? ເຂົ້າໄປຫາ, ເຂົ້າໄປກາບ, ເຂົ້າໄປໄຫວ້ ແລ້ວ ອາຈານ, ອາຈານຊິໄປໃສຂະນ້ອຍ? ໂອ້ຍ ພໍ່ອອກ, ອາດຕະມາຈະໄປຟັງທຳຢູ່ວັດພຸ້ນ ວ່າຊັ້ນ. ໂອ້ຍ ຂະນ້ອຍຂໍໄປຟັງນຳໄດ້ບໍ່? ໄອ້ຄົນມີສັດທາມັນມີອາການຢູ່ສາມຢ່າງ, ຈື່ເດີແມ່ໝວຍເດີ. ຄົນມີສັດທາຈະມີອາການຢູ່ສາມຢ່າງ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ຜູ້ມີສັດທາຮູ້ດ້ວຍໃນອາການສາມຢ່າງນີ້. ສາມຢ່າງມີຫຍັງແດ່? ທັດສະນະກາໂມ ສີລະວະຕັງ ປາດຖະໜາເຫັນທ່ານຜູ້ມີສິນ. ສັດທຳມັງ ໂສຕຸມິດສະຕິ ຍິນດີພໍໃຈໃນການຟັງພະສັດທຳ. ວິເນຍະມັດເສລະມະລັງ ຖອນມົນທິນຄືຄວາມຂີ້ຖີ່ໃນໃຈເສຍໄດ້ ຄືບໍ່ຂີ້ຖີ່. ສະເວສັດໂທຕິວຸດຈະຕິ ພະພຸດທະເຈົ້າທັງຫຼາຍເອີ້ນຄົນແບບນີ້ແຫຼະວ່າມີສັດທາ. ເຖິງເຮົາຈະປະກາດອອກໂທລະໂຄ່ງຊຸມື້ຊຸມື້ວ່າ ຂ້ອຍມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງປານໃດກໍຕາມແຕ່ ແຕ່ເຈົ້າບໍ່ຢາກເຫັນຄູບາອາຈານຜູ້ມີສິນເລີຍ, ເຈົ້າບໍ່ຢາກເຂົ້າໄປນັ່ງໃກ້ເພື່ອຟັງທຳເລີຍ. ແມ້ແຕ່ມີຜູ້ກ່າວທຳຢູ່ ເຈົ້າກໍບໍ່ສົນໃຈ, ເອົາເຮັດຢ່າງອື່ນ ແລະ ຂີ້ຖີ່ຢູ່. ເຈົ້າບໍ່ຊື່ວ່າຄົນມີສັດທາ. ພະພຸດທະເຈົ້າບໍ່ເອີ້ນວ່າຄົນມີສັດທາ. ຄົນມີສັດທາຕ້ອງຢາກເຫັນຜູ້ມີສິນ, ປາດຖະໜາຟັງທຳ ແລະ ຍິນດີໃນການໃຫ້ທານແບ່ງປັນ. ພໍ່ອອກນີ້ຄືກັນນີ້ນະ, ຄົນມີສັດທາແມ່ອອກເອີຍ, ເຫັນພະປຶບກໍຕ້ອງແລ່ນເຂົ້າໄປຫາເລີຍ. ໄດ້ຍິນວ່າອາດຕະມາຈະໄປຟັງທຳຢູ່ວັດພຸ້ນ, ຂໍໄປຟັງນຳແດ່. ກໍໄປ, ໄປແຕ່ເຊົ້າມືດເນາະ. ສວຍເຂົ້າ, ສວຍເຂົ້າ ແລ້ວກໍ ອາຈານ, ອາຈານໄດ້ສັນອາຫານແລ້ວບໍ່ຂະນ້ອຍ? ບໍ່ທັນໄດ້ເດ້ພໍ່ອອກ. ອາຈານຖ້າຂະນ້ອຍຢູ່ນີ້, ກະເປົາຕຶງມື້ນີ້ 12 ກະຫາປະນະ. ລືມແລ້ວ, ລືມວ່າຈະເອົາໄປໄຖ່ລູກແລ້ວ, ລືມ. ອາຈານຖ້າຂະນ້ອຍຢູ່ໃຕ້ຮົ່ມໄມ້ນີ້, ຂະນ້ອຍຈະໄປລັດທາງຫາຊື້ອາຫານວ່າຊັ້ນ. ຢູ່ກາງປ່າມັນຊິມີຮ້ານອາຫານຢູ່ໃສລະແມ່ນບໍ່? ຢູ່ກາງປ່າ ກໍໄປຈອບຢູ່ກາງທາງ, ຊິມີຄົນເດີນທາງບໍ່? ເພາະຄົນເດີນທາງເຂົາຕ້ອງເອົາອາຫານໄປກິນໃນທາງ, ຊິໄປຂໍຊື້ເຂົາ. ເພິ່ນກໍໄປດັກຢູ່ກາງທາງ. ມີຄົນຜູ້ໜຶ່ງກໍຕຽມເດີນທາງ ກະຜ່ານມາພໍດີ, ກໍເລີຍໄປຖາມເລີຍ, ມີອາຫານບໍ່ມື້ນີ້? ວ່າ ມີອາຫານມານຳບໍ່? ມີ. ຂ້ອຍຂໍຊື້ໄດ້ບໍ່ 1 ກະຫາປະນະ? 1 ກະຫາປະນະນີ້ ຄັນທຽບກັບເງິນປັດຈຸບັນນີ້ ສ່ຳເງິນປະມານ 5-6,000 ບາດແມ່ອອກ. ໄອ້ຄົນທີ່ຂີ້ໂລບເປັນຈັ່ງໃດ? ປາ ອາຫານສ່ຳນີ້ລາວຂໍຊື້ຕັ້ງ 4-5,000 ບາດ, ຂ້ອຍຈະຕ້ອງເອົາຫຼາຍກວ່ານີ້. ນີ້ ຄົນທີ່ຂີ້ໂລບແມ່ນບໍ່? ບໍ່, ຂ້ອຍບໍ່ເອົາ. ເອົາ ຄັນຊັ້ນ 2 ກະຫາປະນະຊະ. 2 ກໍບໍ່ເອົາ. 3 ກະຫາປະນະ. 3 ກໍບໍ່ເອົາ. 4 ກະຫາປະນະ. 4 ກໍບໍ່ເອົາ ວ່າຊັ້ນ. ເອົາ ຂ້ອຍມີໝົດນີ້ 12 ກະຫາປະນະ, ຂ້ອຍໃຫ້ເຈົ້າເລີຍນີ້. ບໍ່ຄິດຮອດລູກຈັກໜ້ອຍຕອນນັ້ນ. ແລ້ວບໍ່ຄິດອີກວ່າຕົວເອງໄປເຮັດວຽກມາຕັ້ງ 6 ເດືອນເພື່ອໃຫ້ໄດ້ເງິນນີ້. ແມ່ສະຫຼາດເອີຍ, 25 ລ້ານກໍຂາຍຊະ. ເຮືອນນີ້ກໍໄດ້ 25 ລ້ານບາດ. ໄປວັດຊະເນາະ. ພຸ້ນນະແມ່ອອກ, ລືມເລີຍ, ລືມເລື່ອງລູກເລື່ອງເຕົ້າເລີຍເດ້ນີ້ນະ. ລືມ. ເຮັດຈັ່ງໃດລະບັດນີ້? 12 ກະຫາປະນະ ຂ້ອຍກໍບໍ່ເອົາ ພຸ້ນນະ, ພໍ່ອອກນັ້ນນະ. ລາວກໍເວົ້າເລີຍ, ພໍ່ອາວເອີຍ, ອາຫານຫວານຄາວນີ້ ຂ້ອຍບໍ່ໄດ້ຈະເອົາໄປກິນເອງ, ຂ້ອຍຈະເອົາໄປຖວາຍພະ ວ່າຊັ້ນ. ເຈົ້າຈະໄດ້ບຸນນຳຂ້ອຍນຳ. ຄັນຂ້ອຍມີເປັນພັນກະຫາປະນະ ມື້ນີ້ຂ້ອຍກໍຈະໃຫ້ເຈົ້າໝົດພັນກະຫາປະນະນະ. ແຕ່ຂ້ອຍມີເທົ່ານີ້ ຂ້ອຍເຮັດວຽກຮັບຈ້າງຄົນອື່ນມາ 6 ເດືອນ ຂ້ອຍມີເງິນສ່ຳນີ້ ຂ້ອຍຊິໄປໄຖ່ລູກຂ້ອຍ ແຕ່ຂ້ອຍຢາກໄດ້ອາຫານໄປຖວາຍພະ ເອົາບຸນນຳຂ້ອຍແດ່ເທາະ ວ່າຊັ້ນ ເອົາບຸນນຳຂ້ອຍແດ່. ຮູ້ວ່າເຂົາໝົດໂຕເລີຍ ເອົາກໍເອົາ. ເງິນທີ່ຫາມາ 6 ເດືອນຈະໄປໄຖ່ລູກໝົດແລ້ວ. ຍ່າງເຂົ້າໄປຫາພະ ທ່ານອາຈານ ຮັບອາຫານຂ້ານ້ອຍແດ່. ພະເພິ່ນກໍເອົາບາດອອກມາ ລາວກໍເຄຍອາຫານລົງບາດເທື່ອລະໜ້ອຍ ເທື່ອລະໜ້ອຍນະ ໝົດເຄິ່ງໜຶ່ງ. ພະເພິ່ນກໍເຂົ້າໃຈເນາະ ຊິກິນຄົນດຽວໄດ້ຈັ່ງໃດ ລາວກໍບໍ່ຄັນໄດ້ກິນ ພໍ່ອອກນີ້ກໍໄດ້. ພໍ່ອອກ ພໍແລ້ວ ພໍແລ້ວ ພໍ່ອອກແບ່ງໄວ້ກິນນຳ ວ່າຊັ້ນ. ອາຈານ ອາຈານຢ່າອະນຸເຄາະຂ້ານ້ອຍໃນໂລກນີ້ ອາຈານຈົ່ງອະນຸເຄາະຂ້ານ້ອຍໃນໂລກໜ້າ ເພາະຂ້ານ້ອຍຕ້ອງເກີດອີກ ກໍເລີຍຍັງມີກິເລດຢູ່ນີ້ນະ ແລະຂ້ານ້ອຍຢາກໃຫ້ອານິສົງທີ່ຂ້ານ້ອຍໃຫ້ທານນີ້ນະ ມັນບັນດານຄວາມສຸກໃຫ້ຂ້ານ້ອຍໃນສັງສາລະວັດທີ່ຂ້ານ້ອຍຍັງບໍ່ພົ້ນຈາກທຸກນີ້ນະ. ຢ່າອະນຸເຄາະຂ້ານ້ອຍໃນໂລກນີ້ ໝາຍຄວາມວ່າຄັນຂ້ານ້ອຍກິນເຂົ້າຄາບນີ້ນີ້ນະ ຂ້ານ້ອຍກໍຈະອີ່ມຢູ່ໄດ້ອາດຈະອີກ 7 ມື້ ແຕ່ວ່າຂ້ານ້ອຍກໍຕ້ອງຕາຍ. ແຕ່ຖ້າຫາກທ່ານອາຈານຮັບອາຫານຂ້ານ້ອຍນີ້ນະ ອາຫານນີ້ຈະອຳນວຍປະໂຫຍດສຸກແກ່ຂ້ານ້ອຍຈັກຮ້ອຍອັດຕະພາບ ພັນອັດຕະພາບ ແສນອັດຕະພາບ ນັບບໍ່ຖ້ວນວ່າຊັ້ນ. ອາຈານອະນຸເຄາະຂ້ານ້ອຍສາ ຮັບທານໃຫ້ຂ້ານ້ອຍໃຫ້ໝົດນີ້ວ່າຊັ້ນ. ພະກະເຂົ້າໃຈວ່າພໍ່ອອກມີສັດທາ ເອົ້າ ຮັບໝົດກະ ກະໄປນັ່ງສັນ ສັນໄປສັນມາ ສັນອີ່ມແລ້ວ ອີ່ມຮຽບຮ້ອຍເລີຍເນາະ. ເຂົ້າໄປກາບໄດ້ບັດນີ້ ພໍ່ອອກກໍໄດ້ ອາຈານຮູ້ບໍ່ ເຂົ້າຄາບນີ້ນີ້ນະ ຂ້ານ້ອຍແລກດ້ວຍມາດ້ວຍຊີວິດຂອງລູກຂ້ານ້ອຍເດ້. ຂ້ານ້ອຍເອົາລູກຂ້ານ້ອຍນີ້ໄປຈຳນຳເຂົາໄວ້ ໄປຊື້ເອົາແມ່ງົວມາ ແລະຂ້ານ້ອຍນີ້ມາຮັບຈ້າງເຂົາຢູ່ 6 ເດືອນ ເພື່ອໃຫ້ໄດ້ເງິນໄປໄຖ່ລູກຂ້ານ້ອຍ. ແຕ່ມື້ນີ້ຂ້ານ້ອຍສະຫຼະຊັບສົມບັດທັງໝົດຂ້ານ້ອຍທີ່ມີນີ້ ຊື້ອາຫານຄາບນີ້ມາຖວາຍອາຈານ ອາຈານອະນຸໂມທະນານຳຂ້ານ້ອຍເດີ ເພິ່ນວ່າ. ບໍ່ເອົາບຸນຜູ້ດຽວ ໃຫ້ອາຈານອະນຸໂມທະນານຳ. ແຄ້ນເລີຍອາຈານນີ້ ແຄ້ນເລີຍເນາະ. ປາດໂທ້ ເຂົາຍອມສະຫຼະຊີວິດລູກເຂົາ ເຂົາຍອມສະຫຼະເວລ່ຳເວລາທີ່ເຂົາເຮັດວຽກມາຕັ້ງ 6 ເດືອນ ເພື່ອໃຫ້ໄດ້ເງິນມານີ້ນະ ມາເພື່ອເຮົາ. ເຂົາບໍ່ແມ່ນພີ່ນ້ອງເຮົາ ບໍ່ແມ່ນຍາດສາຍໂລຫິດ ແຕ່ວ່າເຂົາປາດຖະໜາຫຍັງຈາກເຮົານີ້ນະ? ເຂົາບໍ່ໄດ້ປາດຖະໜາໃຫ້ເຮົາໄປເປັນຄົນຮັບໃຊ້ເຂົາເດ້ ເຂົາປາດຖະໜາບຸນຈາກເຮົາ. ຕັດສິນໃຈເລີຍແມ່ໝວຍ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຫາກຂ້ອຍບໍ່ບັນລຸອະລະຫັນ ຂ້ອຍຈະບໍ່ບໍລິໂພກອາຫານຂອງໃຜເດັດຂາດເລີຍ. ພາກັນໄປຟັງທຳ ຟັງທຳແລ້ວປຶບ ປິດປະຕູອົງເນີ້ຍ ພະອົງເນີ້ຍ 7 ມື້ບໍ່ບໍລິໂພກອາຫານ ປະຕິບັດທຳຢ່າງດຽວເລີຍ 7 ມື້. ມື້ທີເຈັດບັນລຸອະລະຫັນ ບັນລຸອະລະຫັນແລ້ວກະໃຫ້ຕີຄ້ອງຮ້ອງປ່າວປະກາດ ຜູ້ໃດມີຄວາມສົງໄສໃນມັກໃນຜົນໃຫ້ຖາມຂ້ອຍເດີ ເພາະມື້ນັ້ນມັນເລີຍເພນລະ ບໍ່ໄດ້ອາຫານລະ ຕ້ອງຕາຍແນ່ນອນ. ເພິ່ນຮູ້ແລ້ວເພິ່ນຕ້ອງຕາຍ. ມີບໍ່ຜູ້ສົງໄສໃນມັກໃນຜົນ ໃຫ້ມາຖາມຂ້ອຍ. ກໍບໍ່ມີຜູ້ໃດຖາມລະ ສຸດທ້າຍຕອນແລງມາເພິ່ນກໍຕາຍເນາະ ປະລິນິບພານໄປເປັນພະອະລະຫັນ. ພໍ່ອອກນີ້ເລີຍໄດ້ຊື່ວ່າໃຫ້ທານກັບພະອະລະຫັນ. ອອກນີ້ນະ ຕອນໃຫ້ທານຍັງເປັນປຸຖຸຊົນຢູ່ເດ້ ແຕ່ສັນອາຫານຂອງເພິ່ນແລ້ວປະຕິບັດທຳໃຫ້ບັນລຸອະລະຫັນ. ອານິສົງຂອງເພິ່ນມະຫາສານແລ້ວ. ພວກເຮົາຄືກັນເດ້ເນຍ ເຖິງເຮົາບໍ່ໄດ້ເປັນພະອະລະຫັນອີ່ຫຍັງເດ້ ແຕ່ພວກເຮົາພະຍາຍາມຝຶກຕົນ ບໍລິໂພກອາຫານຂອງຍາດໂຍມແລ້ວຝຶກຕົນ ຝຶກຕົວເອງໃຫ້ສິນດີຂຶ້ນ ສະມາທິດີຂຶ້ນ ປັນຍາດີຂຶ້ນ ຄວາມອົດທົນພາກພຽນດີຂຶ້ນ ໃຫ້ຄວາມເປັນສະມະນະມັນມີໃນໂຕ. ເຖິງເຮົາບໍ່ໄດ້ເປັນພະອະລະຫັນດອກ ແຕ່ວ່າອານິສົງຂອງຍາດໂຍມທີ່ເຂົາໃຫ້ທານ ມັນກໍຈະມີອານິສົງຫຼາຍຂຶ້ນຄືກັນເນາະ. ສຸດທ້າຍແລ້ວຕາຍ ຕາຍແລ້ວພະລາຊາຮູ້ຂ່າວເບິ່ງໄໝ? ພະລາຊາຮູ້ຂ່າວກໍເລີຍມາຖາມ ມາສອບຖາມວ່າເປັນຈັ່ງໃດ ມາແຕ່ໃສພະອົງນີ້? ສືບຂ່າວຈົນຮູ້ວ່າ ໂອ້ ມີພະມາຮອດບ້ານເມືອງເຮົານີ້ ອຸບາສົກຄົນນີ້ໄດ້ຖວາຍທານແກ່ເພິ່ນ ເພິ່ນຕັດສິນໃຈບໍ່ສັນອາຫານຕະຫຼອດ 7 ມື້ ບັນລຸອະລະຫັນແລ້ວ. ໄດ້ຍິນວ່າອຸບາສົກຄົນນີ້ສະຫຼະຊັບທີ່ຕົວເອງຫາມາຕັ້ງ 6 ເດືອນເພື່ອໄປໄຖ່ລູກ ຖວາຍທານແກ່ພະອົງນີ້ ເຫຼື້ອມໃສຄືກັນ. ພະລາຊາເຫຼື້ອມໃສອຸບາສົກນີ້ ມອບຊັບສົມບັດໃຫ້ລາວ ລາວກໍເລີຍກາຍເປັນຄົນລ່ຳລວຍຂຶ້ນມາໃນທັນທີເລີຍ. ພໍ່ອອກຄົນເນີ້ຍເນາະ. ເອົາ ອາດຕະມາຂໍຈົບເລື່ອງເລົ່ານີ້ ຢາກນຳເລື່ອງເລົ່ານີ້ມາສື່ສານໃຫ້ຍາດໂຍມຮູ້ວ່າ ຜູ້ໃຫ້ທານບໍ່ແມ່ນຄົນລວຍເດີ ຜູ້ໃຫ້ທານບໍ່ແມ່ນຄົນມີຊັບ ຄືຜູ້ມີສັດທາ. ຄັນມີສັດທາແລ້ວ ເຖິງບໍ່ມີເຂົາເຮັດບໍ່ເນຍ? ບໍ່ມີເຂົາກໍເຮັດໃຫ້ຕົວເອງໃຫ້ໄດ້ ໃຫ້ທານໃຫ້ໄດ້ ໂດຍວິທີການໃດວິທີການໜຶ່ງ. ເຄີຍມີບາງຄົນນີ້ໄປຂາຍອະໄວຍະວະ ເພື່ອມາໃຫ້ທານແມ່ນບໍ່? ບໍ່ແມ່ນງ່າຍເດ້. ນີ້ມີສັດທາແລ້ວຫັ້ນນະ. ຄັນບໍ່ມີສັດທາເດລະ ມັນກໍເຮັດບໍ່ໄດ້. ມີຫຼາຍ ມີເຂົ້ານ້ຳຊ້ຳປາຫຼາຍກໍເຮັດບໍ່ໄດ້ເນາະ. ກະຊັ້ນມື້ນີ້ຍາດໂຍມຊື່ວ່າເປັນຜູ້ມີສັດທາ ຕ້ອງການເຫັນຜູ້ມີສິນ ມີຄວາມປະສົງຟັງທຳ ແລະກະຊຳລະຄວາມຂີ້ຖີ່ອອກຈາກໃຈໄດ້. ເຮົາປະຕິຍານຕົວເອງໄດ້ວ່າ ຂ້ອຍມີສັດທາ ແຕ່ມື້ໜ້າບໍ່ຮູ້ເດ້ ແຕ່ມື້ນີ້ຂ້ອຍມີສັດທາເນາະ. ກະຊັ້ນກໍຂໍອະນຸໂມທະນາບຸນນຳຜູ້ມີສັດທາທຸກຄົນ ແລ້ວກໍຜູ້ມີປັນຍາໃຫ້ທານແບບນັກປາດບັນດິດພ້ອມ. ມື້ນີ້ຄູບາອາຈານກໍຈະໄດ້ເດີນທາງຕໍ່ເນາະ ຈະເດີນທາງຕໍ່. ມື້ແລງກໍຍັງຢູ່ເຂດຂອງທ່າແຂກ ຈະໄປຮັບທານຢູ່ເຮືອນຂອງແມ່ລຳສີ ຢູ່ຮ້ານທຳມະການກະເສດນະ. ຜູ້ໃດຢາກຈະຟັງທຳສົນທະນາທຳມື້ແລງກໍໄປໃນສະຖານທີ່ນັ້ນ. ມື້ອື່ນເຊົ້າກໍຮັບທານພັດຕາຫານ ແລ້ວກໍຈະເດີນທາງຕໍ່ອອກຈາກທ່າແຂກໄປເນາະ. ກໍຂໍອະນຸໂມທະນາບຸນນຳຍາດຕິທຳທ່າແຂກ, ຍາດຕິທຳໜອງບົກ ແລະກະຍາດຕິທຳທີ່ມາຈາກວຽງຈັນ ຈາກທິດຕ່າງໆ ທີ່ມາຮ່ວມກັນອຸປະຖຳ ອຸປະຖາກພະເຈົ້າພະສົງໃນຄັ້ງນີ້. ກໍຂໍໃຫ້ກຸສົນຜົນບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ບໍ່ວ່າຈະເປັນປາດຖະໜາມະນຸດສົມບັດ, ປາດຖະໜາສະຫວັນສົມບັດ ຫຼື ນິບພານສົມບັດກໍຕາມ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດເທີ້ນ. ຮັບພອນເລີຍເນາະ, ຮັບພອນເລີຍ. ຂໍໂອກາດຄູບາອາຈານເປັນຕົ້ນສຽງໃນການໃຫ້ພອນຍາດໂຍມ. ສັບພີຕິໂຍວິວັດຊັນຕຸ ຄວາມຈັງໄຮທັງປວງຈົ່ງພິນາດໄປ. ສັບພະໂລໂຄວິນັດສະຕຸ ໂລກທັງປວງຂອງທ່ານຈົ່ງຫາຍ. ມາເຕພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ. ສຸຂີທີຄາຍຸໂກພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ. ອະພິວາທະນະສີລິສສະນິດຈັງ ວຸດທາປະຈາຍິໂນ ຈັດຕາໂລທຳມາວັດທັນຕິ ອາຍຸວັນໂນສຸຂັງພະລັງ. ທຳສີ່ປະການຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິໄຫວ້ກາບ, ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ເປັນນິດ. ພະວະຕຸສັບພະມັງຄະລັງ ຂໍສັບພະມົງຄຸນຈົ່ງມີແກ່ທ່ານ. ຣັກຂັນຕຸສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ. ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ. ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ. ສະທາໂສດຖີພະວັນຕຸເຕ ຂໍຄວາມສະບາຍດີທັງຫຼາຍ ຈົ່ງມີແກ່ທ່ານທຸກເມື່ອເທີ້ນ. ຍາດຕິ